ສະບາຍດີ, ມື້ນີ້ວັນທີ 22 ເດືອນ 6 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອຸກຣາຍນາສືບຕໍ່. ອັນນີ້ເຮົາເຫັນນຳກັນແລ້ວວ່າ ປະຕິບັດການພິເສດຂອງຣັດເຊຍຢູ່ອຸກຣາຍນາສືບຕໍ່, ແຕ່ຢູ່ທົ່ວໂລກກໍມີປະຕິບັດການພິເສດສືບຕໍ່ຄືກັນເນາະ. ມັນລາມຄືໄຟລາມທົ່ງນີ້ແຫຼະເນາະ. ຈາກທີ່ວ່າອີຣານ ຊຶ່ງຕອບໂຕ້ການໂຈມຕີຂອງອິດສະຣາແອນໃນຜ່ານມາຫັ້ນເນາະ, ອັນນີ້ເວົ້າຢູ່ຕາເວັນອອກກາງ, ຕອບໂຕ້ໄປຕອບໂຕ້ມາກໍເຮັດໃຫ້ອາເມລິກາເຫຼືອໃຈ, ເອົາຄຳສັບດຽວມາເວົ້າເພື່ອໂຈມຕີອີຣານ, ຄືບັງຄັບໃຫ້ອີຣານເຂົ້າໂຕະເຈລະຈາທາງດ້ານນິວເຄລຍເນາະ, ທາງດ້ານປະລະມະນູ. ແຕ່ອີຣານບອກວ່າ ຂ້ອຍຈະບໍ່ເຂົ້າ, ບໍ່ເຂົ້າ, ເພາະວ່າໂຄງການປະລະມະນູຂອງຂ້ອຍແມ່ນເພື່ອສັນຕິພາບ, ຊຶ່ງຮັບຮູ້ໂດຍອົງກອນປະລະມະນູສາກົນ. ສະນັ້ນຂ້ອຍຈະບໍ່ເຈລະຈາ, ເພາະການເຈລະຈາເຈົ້າ ຄືເຈົ້າຢາກໃຫ້ຂ້ອຍນີ້ຢຸດໂຄງການ. ຂ້ອຍຈະບໍ່ຢຸດໂຄງການ, ແຕ່ຂ້ອຍບໍ່ໄດ້ເຮັດເພື່ອສົງຄາມ, ຂ້ອຍເຮັດເພື່ອສັນຕິພາບ, ຄືໃຊ້ພະລັງງານປະລະມະນູເພື່ອສັນຕິພາບ. ມີຫຍັງສັນຕິພາບ? ເຮັດເປັນພະລັງງານ, ເຮັດເປັນຫຍັງໄຟຟ້າ, ເຮັດເປັນຢູກຢາ, ເຮັດເປັນຫຍັງຕ່າງໆ, ມັນເຮັດໄດ້ເນາະ. ສະນັ້ນ ບໍ່ມີການເຈລະຈາ. ແຕ່ຜູ້ທີ່ມາລະເມີດກົດທຸກຢ່າງກໍຄືອາເມລິກາເນາະ. ລະເມີດບ່ອນໃດ? ປະທານາທິບໍດີນະ ບໍ່ມີສິດທີ່ຈະສັ່ງການໃຫ້ໄປໂຈມຕີປະເທດໃດກໍຕາມ ປາສະຈາກການເຫັນດີຂອງສະພາຂອງອາເມລິກາເນາະ. ກໍອັນນີ້ກໍຖືວ່າເຫັນໄດ້ຊັດເຈນວ່າ ປະທານາທິບໍດີລະເມີດກົດຂອງອາເມລິກາເອງ. ໃນການອະນຸຍາດຢູ່ໃນໂລກຜ່ານມານີ້ ອາເມລິກາສັ່ງຕີ ສະພາໄດ້ອະນຸມັດ 11 ຄັ້ງເນາະ. ແຕ່ວ່າຄັ້ງນີ້ໄປຕີອີຣານນີ້ ຕີໂດຍທີ່ບໍ່ມີຄຳສັ່ງ, ບໍ່ມີຂໍ້ຕົກລົງຂອງສະພາ, ຜິດກົດໝາຍເນາະ, ທັງຜິດກົດສາກົນອີກ. ເພາະວ່າຫຍັງ? ອົງການປະລະມະນູສາກົນນັ້ນຮັບຮອງແລ້ວວ່າໂຄງການປະລະມະນູຂອງອີຣານເປັນໂຄງການສັນຕິພາບເນາະ, ບໍ່ແມ່ນເຮັດເພື່ອສົງຄາມ. ອັນນີ້ ແຕ່ອິດສະຣາແອນກໍເວົ້າຄວາມເກົ່າ, ອາເມລິກາກໍຜັກດັນໃຫ້ອິດສະຣາແອນນີ້ເວົ້າຄວາມເກົ່າ, ຕ້ອງເຂົ້າໂຕະເຈລະຈາ, ຕ້ອງເຂົ້າໂຕະເຈລະຈາ. ສະນັ້ນອີຣານກໍບອກວ່າ ຂ້ອຍບໍ່ເຂົ້າເນາະ. ໃນເມື່ອໂຈມຕີແນວນີ້ ບາດນີ້ເປັນຕົ້ນເຫດອັນໜຶ່ງທີ່ອີຣານຈະສາມາດຕອບໂຕ້ອາເມລິກາໄດ້ຢ່າງສະບາຍເນາະ, ໂດຍທີ່ສະຫະປະຊາຊາດກໍເວົ້າບໍ່ໄດ້, ໂດຍທີ່ໃຜກໍເວົ້າບໍ່ໄດ້, ເພາະວ່າອາເມລິກາມາຕີກ່ອນ. ຄັນອາເມລິກາຕີກ່ອນແນວນີ້ ອີຣານກໍສາມາດເອົາລູກສອນໄຟນີ້ຍິງຂ້າມທະວີບໄປໃສ່ອາເມລິກາໄດ້ເນາະ. ຖ້າເບິ່ງວ່າອາເມລິກາຈະເປັນຄືກັບອິດສະຣາແອນ, ຖ້າຮັບເອົາລູກລະເບີດຕົກຢູ່ໃນຕົວເມືອງຕົວຫຍັງຫັ້ນເນາະ, ບັນດາເຫັບໝາທັງຫຼາຍຊິໄດ້ໂຕນທະເລ. ຖ້າເບິ່ງໂລດເນາະ. ອີຣານມີບໍ່ລູກສອນອັນນີ້? ແນ່ນອນເນາະ, ເພາະວ່າໄດ້ເຊັນສັນຍາຮ່ວມມືຮອບດ້ານທາງດ້ານຍຸດທະສາດເນາະ, ລູກສອນໄຟຍຸດທະສາດ. ສະນັ້ນອີຣານກໍຕ້ອງມີຢູ່ແລ້ວ. ບໍ່ມີກໍເອົາໃຫ້ ຊິເປັນຫຍັງ? ຜິດໃຜ? ບໍ່ໄດ້ມີໃຜຮູ້ນຳເນາະ. ປ່ຽນຕົວໜັງສືໃສ່ໜັງສືອີຣານໄປແລ້ວກໍແລ້ວ. ຍິງໄປໂລດ. ອາເມລິກາກວດເບິ່ງກໍ ເອີ ໜັງສືອີຣານ ຜະລິດຢູ່ອີຣານ. ຜິດໃຜ? ເພາະວ່າໂລກນີ້ນະ ມັນບໍ່ມີລະບຽບ, ບໍ່ມີຫຍັງໝົດລະ, ບໍ່ມີກົດໝາຍຫຍັງໝົດລະ, ເພາະວ່າເຂົາເຮັດຕາມໃຈເຂົາ. ແຕ່ວ່າຢາກໃຫ້ຜູ້ອື່ນເຮັດຕາມກົດໝາຍເນາະ. ສະນັ້ນອີຣານຄືຕົວຈູດຊະນວນໃນການປະທະກັນ. ຖ້າເບິ່ງໂລດເນາະ, ມື້ໃດຖ້າຫາກວ່າຣັດເຊຍສັ່ງ ເຮັດມັນໂລດເນາະ, ເອົາລູກສອນໄຟໂຕນີ້ ທີ່ຍິງໄດ້ອັນ 10 ປາຍພັນກິໂລນີ້ ຍິງໄປໂລດ ຂອງອີຣານເນາະ. ເພາະວ່າແຕ່ກີ້ເປັນຫຍັງ? ຕອນຣັດເຊຍປະຕິບັດການຢູ່ອຸກຣາຍນາ ບັນດາປະເທດຕາເວັນຕົກເນາະ ໂດຍນຳໂດຍອາເມລິກາ ແລະ ປະເທດອື່ນໆທີ່ເປັນບໍລິວານຂອງອາເມລິກາ ພາກັນເວົ້າວ່າອີຣານນີ້ສົ່ງອາວຸດຈັ່ງຊັ້ນຈັ່ງຊີ້ ສົ່ງ ຍບຂ ຫຍັງຕ່າງໆໃຫ້ຣັດເຊຍເນາະ. ສະນັ້ນມື້ນີ້ອີຣານພິສູດໃຫ້ເຫັນແລ້ວວ່າ ອີຣານບໍ່ໄດ້ເອົາໄປຖິ້ມໃສ່ເບິດ, ບໍ່ໄດ້ເອົາໄປໃຫ້ໃຜເບິດ. ມື້ນີ້ອີຣານຍິງທຸກມື້ເລີຍເນາະ, ຍິງທຸກມື້ ນັບແຕ່ມື້ທີ່ອັນອິດສະຣາແອນໄປກວນມານີ້ ເອົາທຸກມື້ເລີຍເນາະ. ສະນັ້ນມື້ໃດອິດສະຣາແອນນີ້ມັນຫາກໝົດລະ ບໍ່ມີບ່ອນຢູ່ອາໄສແລ້ວ, ດຽວນີ້ຄົນໜີໆແລ້ວ. ເຫັນບໍ່ ລະບົບການຈັດຕັ້ງຂອງເຂົາບໍ່ມີ? ມີບໍ່? ບໍ່ມີ. ໃນພາວະສົງຄາມບໍ່ມີຫຍັງເລີຍ, ປ່ອຍໃຫ້ປະຊາຊົນໜີໃຜໜີມັນ ໄປໃຜໄປມັນ, ການຈັດຕັ້ງອີ່ຫຍັງກໍບໍ່ມີ. ແລ້ວມັນຊິຊະນະແນວໃດ? ແຕ່ກີ້ແມ່ນແຫຼະ ອາວຸດເຂົາບໍ່ທັນເຂັ້ມແຂງ, ໂຕມີຍົນມີຫຍັງ, ດຽວນີ້ຍົນມັນກໍເຮັດຫຍັງບໍ່ໄດ້ແລ້ວເນາະ. ແຕ່ລະທ່ານນະ ທ່ານໃດຂຶ້ນໄປ ອີຣານກໍຊິນຳໂລດບາດນີ້. ອັນນີ້ ສະນັ້ນແຫຼະ ດຽວນີ້ປະຊາຊົນອິດສະຣາແອນນັ້ນນະ ບໍ່ຮູ້ຈັກຖີບ, ປົບໃຜປົບມັນ ບໍ່ຮູ້ວ່າຊິກິນເຂົ້າຢູ່ໃສ ນອນຢູ່ໃສ ຫຍັງຢູ່ໃສ ການຈັດຕັ້ງມັນກໍເສີຍເລີຍ ບໍ່ໄດ້ສົນໃຈ ເພາະເຂົາບໍ່ໄດ້ເຮັດເພື່ອປະຊາຊົນ. ອັນນີ້ແຫຼະ ເຫັນແລ້ວບໍ່? ເຂົາບໍ່ໄດ້ເຮັດເພື່ອປະຊາຊົນ. ສະນັ້ນ ປະຊາຊົນກະເລີ່ມຕໍ່ຕ້ານລັດຖະບານເອງ ເລີ່ມຕໍ່ຕ້ານເອງດຽວນີ້. ບາງຄົນຍັງບອກວ່າ ຍິງແມ່ມັນໂລດ ອີຣານເອີຍ ມີເທົ່າໃດຍິງມາໂລດ ໃຫ້ລັດຖະບານນີ້ໃຫ້ມັນຕາຍດັບເບິດຊະ. ເຂົາຈົນອອກມາປານນັ້ນເດນີ້. ເພາະວ່າບັນດາທະຫານ ບັນດາປະຊາຊົນ ບັນດາຫຍັງຕ່າງໆ ດຽວນີ້ເຮືອນຊານບ້ານຊ່ອງເຂົາຖືກທຳລາຍ ເພາະວ່າລັດຖະບານຄິດວ່າຊິປ້ອງກັນໄດ້ເນາະ ລະບົບປົກປ້ອງນ່ານຟ້າເຮັດຫຍັງບໍ່ໄດ້ເລີຍ ເຮັດຫຍັງບໍ່ໄດ້. ຂອງເຈົ້າລະຍິງໄດ້ໄກສຸດບໍ່ເກີນ 60 ກິໂລ ຫຼືວ່າ 100 ກິໂລ ແຕ່ວ່າຂອງອີຣານຍິງເປັນ 2000 ພຸ້ນ ແລ້ວເຮັດໃດຊິຮັບໄດ້? ສ່ວນເຈົ້າຊິຈັບສັນຍານມັນໄດ້ຫັ້ນນະ ຄວາມໄວມັນເໜືອເຈົ້າອີກເນາະ. ລະບົບຕໍ່ຕ້ານຂອງ Iron Dome ຫຼືວ່າ THAAD ຫຼືວ່າຫຍັງນີ້ ມັນບໍ່ເກີນ 3-4 ມາກ ເພາະອາເມລິການີ້ຍັງເຮັດ 5 ມາກບໍ່ໄດ້ ທົດລອງຫ້າເທື່ອແລ້ວ ລົ້ມເຫຼວທຸກຄັ້ງ. ອັນນີ້ເຫັນໄດ້ຊັດເຈນແລ້ວ ເຫັນບໍ່? ສະນັ້ນອາເມລິກາມີຫຍັງຊິປ້ອງກັນ? ກໍໄດ້ແຕ່ເອົາເຮືອຂີ້ໝ້ຽງຫັ້ນແຫຼະເລາະ ຂົ່ມຂູ່ປະເທດນັ້ນ ຂົ່ມຂູ່ປະເທດນີ້. ດຽວນີ້ເຂົາບໍ່ຢ້ານແລ້ວ. ດຽວນີ້ປະຊາຊົນໂລກນີ້ນະ ຊາວໂລກນີ້ເຂົາ ອັນມຶງຂົ່ມຂູ່ນະ ມຶງຖາມຮູຕີແລ້ວບໍ່? ຖາມຮູຕີແລ້ວບໍ່? ເພາະວ່າຮູຕີບອກແລ້ວ ຄັນເຮືອຮົບພວກນີ້ມາຢູ່ໃກ້ນ່ານນ້ຳ ທຳລາຍຖິ້ມໝົດ. ຂອບເຂດການທຳລາຍຄື 2000 ກິໂລແມັດ. ເຮັດໄດ້ບໍ່? ໄດ້ ເຂົາວ່າ ຂໍແຕ່ສັ່ງມາ. ສະນັ້ນດຽວນີ້ເຂົາໂຮມຕົວກັນແລ້ວ ແຕ່ລະປະເທດທີ່ເປັນປໍລະປັກກັບອິດສະຣາແອນນີ້ນະ ເຂົາກຽມກຳລັງໄວ້ເບິດລະ. ຖືວ່າອັຟການິສຖານກໍກຽມໄວ້ແລ້ວ ພາກັນບູຊາພະເຈົ້າໄປໝົດແລ້ວເນາະ. ເຂົາກຽມບຸກ ກຽມສົ່ງທະຫານເຂົ້າໄປຍຶດ. ລີບັງກໍເພາະລີບັງນີ້ກຽມແລ້ວ ຮາມາສກໍເພາະຮາມາສນີ້ເນາະ. ເຂົາກຽມ ທຸກຝ່າຍນີ້ກຽມໄວ້ດຽວນີ້. ເຂົາເຮັດເຊີຍໆຢູ່ດຽວນີ້ ເຂົາບໍ່ທັນຕີງ ປ່ອຍໃຫ້ອີຣານນີ້ຍິງກ່ອນ. ແລ້ວທະຫານອີຣານກຽມບໍ່? ກຽມຄືກັນ ເພາະວ່າຈະເປັນຈ່າຝູງໃນການທຳລາຍ ໃນການຍຶດ. ຜູ້ໃດຍັງຢູ່ໃນເຂດດິນແດນຄອບຄອງຕ່າງໆຂອງອິດສະຣາແອນ ແມ່ນຖືກຂ້າຖິ້ມໝົດລະຕອນນັ້ນ. ຊິຍ້າຍໜີກໍຍ້າຍໜີເນາະ. ເປັນອັນນັ້ນເດ້. ສະນັ້ນອາເມລິກາຊິຮັບເອົາບໍ່ ອິດສະຣາແອນໄປຢູ່ບ້ານຕົວເອງ? ຈ້າງມັນກໍບໍ່ຮັບ ຈ້າງມັນກໍບໍ່ຮັບ ແຕ່ມັນຊິໃຫ້ລູກນ້ອງມັນຮັບ. ມີໃຜ? ລູກນ້ອງຊັ້ນຈຳມັນນີ້ເນາະ. ແລ້ວລູກນ້ອງຊັ້ນຈຳນີ້ກໍປະກາດອີກເດ້ ພວກເຮົາມີກົດໝາຍຮອງຮັບຊາວອົບພະຍົບໄດ້ຮອດ 10 ລ້ານຄົນພຸ້ນ. ວຸ້ນໂລດເນາະ ຮັບມາໂລດ ບໍ່ເປັນຫຍັງເນາະ. ສະນັ້ນແຫຼະ ອັນນີ້ແຫຼະເຂົາເອີ້ນວ່າລະບົບການຈັດຕັ້ງຂອງເຂົາມັນບໍ່ມີລະບົບ. ເຂົາມີແຕ່ລະບົບການຫາເງິນ, ລະບົບການໂກງ, ລະບົບການສໍ້ລາດບັງຫຼວງ. ເຂົາມີແຕ່ລະບົບແນວນັ້ນ. ບັດເກີດສົງຄາມແນວນີ້ບໍ່ມີເລີຍ. ຜູ້ໃດຊິຈັດຕັ້ງປະຊາຊົນໄປທາງໃດ, ລີ້ໄພທາງໃດ, ນອນຢູ່ໃສ, ອີ່ຫຍັງຕ່າງໆຢູ່ໃສ, ບໍ່ມີເນາະ, ບໍ່ມີ. ເວົ້າແທ້ ຊາວປາເລັດສະຕິນຍັງເກັ່ງກວ່າ ເຂົາຍັງຮູ້ຈັກເຮັດຈັກຫຍັງ, ແຕ່ວ່າຍ້ອນຜູ້ນຳເຂົາສໍ້ລາດບັງຫຼວງຊື່ ປະເທດຊາດຈຶ່ງເປັນແນວນັ້ນ, ໄປຮ່ວມຫົວກັບອາເມລິກາເນາະ. ລວຍບໍ່? ໝໍມັນສໍ້ລາດບັງຫຼວງ ລວຍ, ແຕ່ຜູ້ຊ່ວຍແມ່ນໃຜ? ແມ່ນປະຊາຊົນ, ປະເທດຊາດ, ຈົນຊິບໍ່ເຫຼືອແລ້ວເນາະ. ຕັ້ງຊື່ອົງກອນຂຶ້ນ, ອົງການຕໍ່ສູ້ເພື່ອຊາວປາເລັດສະຕິນ, ອົງກອນອັນນັ້ນອັນນີ້, ແມ່ນອົງກອນມາກິນເງິນທັງໝົດ. ບໍ່ມີອົງກອນໃດທີ່ວ່າຕໍ່ສູ້ແທ້. ຄັນຕໍ່ສູ້ແທ້ມັນຕ້ອງສ້າງກອງກຳລັງຂຶ້ນ. ອັນນີ້ເອົາແຕ່ໝາກຂີ້ຫີນຫັ້ນມາຕໍ່ສູ້, ດຶກໃສ່ຫົວເຂົາ, ເຂົາປືນຍິງຖິ້ມ ເທົ່ານັ້ນບໍ? ການຕໍ່ສູ້ມັນກໍຕ້ອງ, ເຂົາມີອາວຸດຫຍັງ ເຮົາກໍຕ້ອງໃຫ້ມີ, ເຮົາຕ້ອງສ້າງ, ເຮົາຕ້ອງຊອກ, ເຮົາຕ້ອງຫາ, ເຫັນບໍ່? ຄືເກົາຫຼີເໜືອ ບໍ່ແມ່ນເວົ້າເດ້. ຊາດໃດໃນອາຊຽນນີ້ ຊິໄປທຽບເກົາຫຼີເໜືອໄດ້? ບໍ່ມີທາງ. ເພາະວ່າອາເມລິການັ້ນຍັງໄດ້ກາບຕີນຢູ່ແລ້ວ, ດຽວນີ້ ຄູ່ມື້ນີ້ນະ ກາບຕີນເກົາຫຼີເໜືອຢູ່ແລ້ວ. ລອງໄປຕ້ອງແມ, ລູກຈະຫຼວດຍິງຮອດໝົດປະເທດອາເມລິກາ. ເຮັດປານອີຣານເຮັດກັບອັນອິດສະຣາແອນກໍໄດ້. ອັນນີ້ ສະນັ້ນດຽວນີ້ອິດສະຣາແອນກັບເກົາຫຼີເໜືອເຂົາເວົ້າກັນແລ້ວ, ດຽວນີ້ ດີບໍ່ດີເຂົາເຊັນຮ່ວມກັນແລ້ວ. ດຽວນີ້ອາເມລິກາມາຕີແນວນີ້ ເຂົາກໍປຶກສາກັນແລ້ວ ຊິເຮັດແນວໃດ. ສະແດງວ່າໂລກໜ່ວຍນີ້ນີ້ນະ ອາເມລິກາເຮັດຫຍັງບໍ່ຜິດ, ລະເມີດສິດທິຂອງກົດໝາຍຂອງ ສປຊ ກໍລະເມີດ. ເພາະວ່າ ສປຊ ບໍ່ໄດ້ບອກໄປຕີ, ລະເມີດກົດໝາຍອາເມລິກາເອງເນາະ, ລັດຖະທຳມະນູນອາເມລິກາເອງ, ຊຶ່ງ ສສ ສະພາກໍບໍ່ທັນໄດ້ຮັບຮອງຫຍັງໝົດວ່າໃຫ້ໄປຕີ, ໃຫ້ໄປຖິ້ມບົມ. ເຫັນແລ້ວບໍ່? ແລ້ວເຂົາໄປເວົ້າອີກແນວອື່ນອີກ ເອົາຄຳເວົ້າການໂຄສະນາຕ່າງໆຂອງຂ່າວຕ່າງໆ ຕີແຜ່ທັນທີເລີຍເນາະ ຫາກິນແບບເກົ່າຫັ້ນແຫຼະ. ແຕ່ບໍ່ມີໃຜເຊື່ອແລ້ວຂ່າວນັ້ນນະ ບໍ່ມີໃຜເຊື່ອ. ສະນັ້ນມື້ໜຶ່ງ ຫາກອີຣານກຽມພ້ອມຄັກແນ່ແລ້ວ ອີຣານສາມາດຍິງລູກສອນເຂົ້າໄປທຳລາຍອາເມລິກາໄດ້ຢ່າງສະບາຍ. ມີບໍ່ ຫຼືບໍ່ມີກໍບໍ່ໄດ້ອຶດ ຄືຂ້າພະເຈົ້າເຄີຍເວົ້າມາແຫຼະ ຢາສ ໂຕໂປນບໍ ອາເຣສນິກ ເອົາໄປເລີຍ. ແຕ່ວ່າໄປຂຽນຊື່ພາສາອີຣານໃສ່. ເອົ້າ ໃຜຊິເວົ້າຫຍັງເນາະ? ຣັດເຊຍກັບອີຣານເຊັນສັນຍາຮ່ວມມືຍຸດທະສາດດ້ານລູກສອນໄຟລຽບຮ້ອຍແລ້ວ. ສະນັ້ນ ອີຣານກໍມີສິດພັດທະນາ. ຣັດເຊຍຮອດໃສ ອີຣານກໍຮອດນັ້ນ. ກໍຄືເກົາຫຼີເໜືອຫັ້ນແຫຼະເນາະ ມີເບິດທຸກຢ່າງ. ຢາກລອງກໍເຊີນເນາະ. ດຽວນີ້ບໍ່ແມ່ນເວົ້າເດ້ ປະທານາທິບໍດີປູຕິນ ພໍຢາກບອກວ່າເຊີນໂລດ ເພາະວ່າຄຳເວົ້າແຕ່ລະຄຳຂອງປະທານາທິບໍດີປູຕິນ ເລີ່ມເຫັນປະຈັກຕາແລ້ວເນາະ. ຕີນທະຫານຣັດເຊຍໄປຢຽບຮອດໃສກໍຢູ່ຫັ້ນ ຄືແມ່ນຂອງເຮົາ. ສະນັ້ນ ອາເມລິກາຫັ້ນຕີນທະຫານຣັດເຊຍໄປຢຽບຫຼາຍແລ້ວ ແຕ່ສະໄໝອັນຍົວະເອົາກຣາບາໂຈບໄປອັນຊື້ຈ້າງຈໍບອຍເນາະ ໃຫ້ສິນບົນກຣາບາໂຈບ ແລ້ວກໍມ້າງໂຊວຽດ ແລ້ວກໍເປັນຣັດເຊຍ ຣັດເຊຍກໍເຕັມຢູ່ອາເມລິກາ ເທົ່າຄູ່ມື້ນີ້ເນາະ ຫຼາຍລັດ ຄົນຣັດເຊຍກໍຢູ່ເຕັມແລ້ວ ຄືລັດອັນຊິລິດ ອັນຊິລິດນີ້ນະ ຖືວ່າອັນນີ້ມີແຕ່ຄົນຣັດເຊຍຢູ່. ເຂົາເຈົ້າເວົ້າວ່າ ພາສາຣັດເຊຍໃຊ້ກັນເລີຍເນາະ ບໍ່ມີພາສາອັງກິດຢູ່. ເຂົາຈະເວົ້າເຮັດຫຍັງ ເວົ້າໃຫ້ມັນຍາກເນາະ. ຫຼຽວເບິ່ງໜ້າຜູ້ໃດມັນໜ້າຣັດເຊຍເບິດ ຈັກທະຫານເກົ່າທະຫານໃໝ່ຊິເຕັມແຫຼະຢູ່ຫັ້ນ ກຽມຍຶດແຫຼະ. ຈັກໜ້ອຍເທັກຊັດແຍກອອກ ອັງກິດກໍແຍກອອກ ປະກາດເປັນພາສາຣັດເຊຍ ເປັນພາສາກາງ ແລ້ວກໍແລ້ວ. ບັນດາເຫັບໝາທັງຫຼາຍຢູ່ຫັ້ນກໍບໍ່ຮູ້ເລີຍບັດນີ້ ມັນຊິເປັນແນວນັ້ນດຽວນີ້ເນາະ. ມື້ໃດເຂົາຊິຍິງຫັ້ນນະ ອີຣານຊິຍິງຫັ້ນ ຣັດເຊຍຕ້ອງບອກວ່າ ເອົາຄົນຂ້ອຍອອກກ່ອນ. ຄັນເຫັນຣັດເຊຍອອກຈາກອາເມລິກາຫຼາຍໆ ແລ້ວລະວັງໂລດແຫຼະຕອນນັ້ນ. ສະນັ້ນ ອາເມລິການີ້ຊິໄດ້ຮັກແພງເອົາຣັດເຊຍເດ້ບັດນີ້ ຊິໄດ້ເອົາຣັດເຊຍມາປົກຄອງ ເອົານາຍເປັນຣັດເຊຍ ເອົາຫຍັງເປັນຣັດເຊຍ. ຫຼາຍລັດແລ້ວ ດຽວນີ້ຄົນຣັດເຊຍເປັນອັນຜູ້ວ່າລັດຫັ້ນ ຫຼາຍລັດແລ້ວ. ມັນຫາກບໍ່ຮູ້ຊື່ ແມ້ແຕ່ຢູ່ນຳທຳຫັ້ນນະ 400 ຄົນທີ່ວ່າປົກປ້ອງທຳຢູ່ຫັ້ນ ແມ່ນຄົນຣັດເຊຍ ຕະກຸນຣັດເຊຍເບິດ. ໄປເບິ່ງຊື່ໂລດ ເບິ່ງນາມສະກຸນເຂົາໂລດ. ອັນນີ້ເຫັບໝາບໍ່ຮູ້ດອກ ບໍ່ຮູ້ ບໍ່ຮູ້ເນາະ. ເພາະວ່າພວກນີ້ມັນຮູ້ຫຍັງ ຮູ້ແຕ່ເຫົ່າ ຮູ້ແຕ່ກິນເລືອດ ດູດເລືອດ ກິນນ້ຳແງ່ມຕີນໝາຫັ້ນ ກໍເທົ່ານັ້ນ. ຫຼາຍໂຕມັນໂທມາຫາ ດ່າພ້ອມ. ເພາະວ່າຫຍັງ? ເຂົາເຈັບໃຈທີ່ຂ້າພະເຈົ້າເວົ້າໄປແລ້ວມັນຖືກກັບບ້ານເຂົາ ດຽວນີ້ມັນຖືກເຂົາ. ແຕ່ກີ້ມັນດ່າ ມັນບອກວ່າ ມຶງເວົ້າທົ່ວທີບທົ່ວແດນ ມຶງນັ້ນນັ້ນນີ້ ຈັ່ງຊັ້ນຈັ່ງຊີ້ ມຶງບໍ່ຮູ້ອີ່ຫຍັງ ຈັ່ງຊັ້ນຈັ່ງຊີ້. ມາມື້ນີ້ຢູ່ບ້ານມັນເປັນຄືຂ້າພະເຈົ້າເວົ້າແລ້ວ ສິນຄ້າແພງ ຄວາມວຸ່ນວາຍ ໂຈນປຸ້ນ ອີ່ຫຍັງຕ່າງໆ ມີເບິດ. ດຽວນີ້ຍັງບໍ່ທັນໄດ້ເຊັນແຍກລັດກັນຊື່ໆນະ. ພວກທີ່ຖືສັນຊາດນະ ຈັກຊິໄດ້ໄປຢູ່ຊາດໃດລະບັດນີ້. ມັນຊິເປັນຊາດຂີ້ກະເດືອນ ຊາດໝູ ຊາດໝາ ຊາດລີງ ອີ່ຫຍັງກໍສຸດແລ້ວແຕ່ເນາະ. ອັນນີ້ຂ້າພະເຈົ້າເວົ້າແລ້ວ ພວກຄິດລົບມັນຈະໄດ້ລົບທັງໝົດ ມັນບໍ່ມີດອກວ່າຊິບວກຂຶ້ນເນາະ. ສະນັ້ນຕ້ອງຄິດບວກໄວ້. ຂ້າພະເຈົ້າເຄີຍເວົ້າແລ້ວວ່າ ຄຳອະທິຖານໃດໆກໍຕາມ ໃຫ້ມັນຄິດບວກໄວ້ ໃຫ້ມັນເປັນບວກໄວ້. ພວກຄິດລົບມັນຢູ່ນຳບໍ່ໄດ້ດອກບາດນັ້ນ ມັນຢູ່ບໍ່ໄດ້ ເພາະວ່າຢູ່ໄປມັນກໍຢູ່ຍາກບາດນີ້. ຍິ່ງຄິດລົບ ຍິ່ງຕິດລົບ ຍິ່ງລົ້ມ ຍິ່ງຈົມໄປ ເຫັນບໍ່? ແຕ່ກີ້ G7 ນີ້ນະ ເຂົາວ່າເຂັ້ມແຂງ ເຂົາເຄີຍດ່າຂ້າພະເຈົ້າ ທີ່ຂ້າພະເຈົ້າເວົ້າວ່າ G7 ນີ້ມັນຈະລົ້ມຈົມ. ເຂົາເວົ້າວ່າ ມຶງເອົາສະໝອງສ່ວນໃດມາຄິດ? ບໍ່ໄດ້ມີສະໝອງສ່ວນໃດດອກຄິດນະເນາະ ເພາະມັນເຫັນຢູ່ໃນຕາແລ້ວ ເຫັນຢູ່ໃນອັນຄວາມເປັນຈິງແລ້ວຄູ່ມື້ນີ້. G7 ມີໃຜ? ອາເມລິກາ, ການາດາ, ເຢຍລະມັນ ຫຍັງຕ່າງໆເນາະ ທີ່ເອີ້ນວ່າປະເທດອຸດສາຫະກຳກ້າວໜ້າ. ມັນກ້າວຍ້ອນໃຜ? ພວກເຈົ້າເຄີຍເບິ່ງບໍ່? ມັນກ້າວຍ້ອນໃຜ? ກ້າວຍ້ອນຣັດເຊຍທັງໝົດຫັ້ນ. ທັງກິນ ທັງຊົມໃຊ້ ທັງອີ່ຫຍັງຕ່າງໆ ຊັບພະຍາກອນທຳມະຊາດສ່ວນໃຫຍ່ເອົາໄປແຕ່ຣັດເຊຍ. ໄປເຮັດໄປສ້າງໄປຫຍັງ ແລ້ວກໍພັດທະນາຂຶ້ນມາ ເພິ່ນວ່າໂຕເອງນີ້ເກັ່ງ ໂຕເອງນີ້ສະຫຼາດ. ເປັນແນວໃດເຢຍລະມັນດຽວນີ້? ບໍ່ມີກາສໃຊ້ ບໍ່ມີຫຍັງໃຊ້ ແລ້ວກໍຈຳເປັນ ພະລັງງານເພີ່ມຂຶ້ນ ອີ່ຫຍັງເພີ່ມຂຶ້ນ. ຫຼາຍຄົນອອກມາຈົ່ມແລ້ວ. ເຂົາຈົນວ່າຂໍຮ້ອງເຖາະ ອັນໂຕນລາວຢ່າສູ່ເວົ້າແນວມັນບໍ່ດີໃຫ້ເຂົາເຖາະ ເພາະຄັນເຈົ້າເວົ້າໄປແລ້ວມັນເກີດແນວນັ້ນ. ກໍມັນເກີດເນາະ ມັນຊິເປັນຫຍັງ? ເພາະວ່າສິ່ງທີ່ເວົ້າໄປຫັ້ນນະ ມັນແມ່ນພວກເຈົ້າເຮັດກັນເອງ. ເຂົາເຮັດກັນເອງ ລັດຖະບານເຂົາຫັ້ນພາກັນສູບຝິ່ນກິນກັນຊາ ສູບເຮໂຣອິນ ກິນເຮໂຣອິນເຂົ້າໄປເບິດ ແລ້ວກະມີແຕ່ຜູ້ຝັນຫວານເນາະ. ມາເບິ່ງແມ້ຊາວບັນຕິກດຽວນີ້ ປະຊາຊົນອອກມາຕໍ່ຕ້ານທຸກຢ່າງ ແຕ່ວ່າບັນດາເຈົ້ານາຍຫັ້ນຍັງຝັນໄປໃຝ່ໄປທາງອາເມລິກາຢູ່. ຍາມໃດກໍອາເມລິກາ ອາເມລິກາ ອາເມລິກາ ອາເມລິກາຊິຊ່ວຍເຫຼືອ ອາເມລິກາໃຫ້ປະຊາທິປະໄຕ ອາເມລິກາໃຫ້ສິດທິມະນຸດ. ເຫັນບໍ່ ອຸກຣາຍນາມັນໜີແລ້ວ ຖິ້ມແລ້ວ. ດຽວນີ້ຍັງແຕ່ເອີຣົບດຽວນີ້ເນາະ ຈົນນັ້ນເຂົາຖາມນະດຽວນີ້ ວ່າຣັດເຊຍນີ້ຊິຮຸກຮານເຂົາ ແມ່ນບໍ່ ແບບນັ້ນນະ? ປະທານາທິບໍດີປູຕິນກໍຕອບເລີຍ ງົບປະມານຂອງເອີຣົບຫັ້ນນະ ກຽມໃສ່ດ້ານການທະຫານ 1,400,000 ລ້ານໂດລາ. ປະທານາທິບໍດີປູຕິນບອກວ່າ ລວມເອົາທັງຂອງອາເມລິກາ ອັນຂອງຣັດເຊຍ ຂອງຈີນ ຂອງປະເທດອື່ນໆໃນໂລກອັນນີ້ນະ ບວກກັນມັນຍັງບໍ່ຮອດ 1,400,000 ລ້ານ ບໍ່ຮອດ. ແລ້ວຊິໃຫ້ວ່າຂ້ອຍນີ້ໄປຮຸກຮານເຈົ້າ ແມ່ນໃຜຮຸກຮານໃຜອັນນີ້? ແມ່ນໃຜອັນລົງທຶນດ້ານການທະຫານຫຼາຍກວ່າກັນ? ດຽວນີ້ເອົາງົບປະມານອອກມາສ່ຳນັ້ນບໍ່ແລ້ວເດ້ ສັ່ງຜະລິດຍົນຮົບ. ອັງກິດບອກວ່າຊິເຮັດຍົນຮົບຕົວເອງໃຫ້ໄດ້ປີໜຶ່ງ 30 ລຳ ມັນບໍ່ທັນກິນແລ້ວ. ປີ 30 ລຳຫັ້ນນະບໍ່ທັນກິນ ເຮັດສົງຄາມຄູ່ມື້ນີ້ບໍ່ໄດ້ກິນດອກ ບໍ່ເຮັດກະຢ່າຍົນຮົບສ່ຳນັ້ນເນາະ. 30 ລຳມີຫຍັງ ບິນມາບໍ່ພໍມື້ ຕົກເບິດ. ປີໜຶ່ງເຮັດມານະ ຕົກເບິດ ຕົກໃນມື້ດຽວ. ແລ້ວມັນຊິເຮັດແນວໃດ? ຝຣັ່ງກໍປະກາດວ່າໃຫ້ເຮັດ ທຸກປະເທດນະ ຍົກເອົາບັນຫາໂຕນີ້ຂຶ້ນ ເພື່ອເອົາເງິນນີ້ໄປໂກງກັນ. ໂກງຂອງໃຜ? ຂອງປະຊາຊົນປະເທດເຂົາຫັ້ນແຫຼະ ໂກງພາສີເຂົາຫັ້ນແຫຼະ. ເຫັນບໍ່ ດຽວນີ້ສະພາບການຫຍຸ້ງຍາກຍ້ອນຫຍັງ? ກໍຍ້ອນວ່າລັດຖະບານພາກັນໂກງ. ໂກງໄດ້ແລ້ວ ບັດນີ້ຫາວິທີອອກ ອອກບໍ່ໄດ້ ແລ້ວໃຫ້ມັນເກີດສົງຄາມໄປຮອດບ້ານຕົວເອງ. ຣັດເຊຍບໍ່ໄປຮອດ ກໍພາກັນຕີກັນເອງດຽວນີ້ ພາກັນປຸ້ນ ພາກັນຈີ້ກັນ ສຳປະປິເນາະ. ຝ່າຍນີ້ປະທ້ວງຝ່າຍນັ້ນ ຝ່າຍນັ້ນປະທ້ວງຝ່າຍນີ້ ມານັກການເມືອງມັນຫຼິ້ນເກມແລ້ວບັດນີ້. ມັນເອົາປະຊາຊົນຫັ້ນແຫຼະມາຫຼິ້ນເກມນະ ປຸກປັ່ນປະຊາຊົນຫັ້ນແຫຼະມາຕໍ່ສູ້ກັນນະ. ແລ້ວມັນຢູ່ເທິງກໍວ່າ ເອີ ມຶງເຮັດໂລດ ມຶງເອົາມາໂລດ ເອົາຄົນມາຫຼາຍໆໂລດ ໃຫ້ມັນເອົາມາ. ມຶງເດ ມຶງກໍເອົາມາ ເອົາມາ ໃຫ້ເຂົາຕ້ານກັນ. ມຶງກັບກູນີ້ນະ ຜູ້ໃດອອກຜູ້ໃດຢູ່ຄືກັນ ພາກັນໂກງ ພາກັນແດກຄືເກົ່າ ບໍ່ເປັນຫຍັງ. ເຂົາຄິດກັນແນວນັ້ນ ຄູ່ມື້ນີ້ນະ. ມັນບໍ່ແມ່ນວ່າເຂົາເຮັດເພື່ອປະຊາຊົນໃດ ລະບົບນາຍທຶນມັນເປັນແນວນັ້ນ. ຜູ້ໃດກໍຢ່ານະ ຂຶ້ນມານີ້ນະ ກິນພໍແລ້ວບໍ? ຄັນພໍແລ້ວ ປ່ຽນໃຫ້ກູບັດນີ້. ແລະຕອນມຶງຊິອອກນີ້ນະ ເຮັດປະຊາຊົນປະທ້ວງ ເຮັດຫຍັງ ເຮັດຫຍັງ ໄລ່ຂັບໄລ່ໜີ ເອົາໂລດ ສ້າງຄວາມວຸ່ນວາຍຂຶ້ນໂລດ. ແນ່ນອນເນາະ ພວກມັນສ້າງຄວາມວຸ່ນວາຍມັນມີຫຼາຍ. ໄດ້ເງິນ 10,000 20,000 ໂດລາ ມັນກໍເຮັດແລ້ວ ຕາຍບໍ່ຕາຍບໍ່ຈັກບັດນັ້ນ. ສະໜຸກກິນ ສະໜຸກຫຼິ້ນ ສະໜຸກທ່ຽວໄປແລ້ວກໍແລ້ວ. ຄັນມັນຕາຍ ເຂົາກໍວ່າ ນີ້ ເຫັນບໍ່ ລັດຖະບານນັ້ນນະ ບໍ່ມີມະນຸດສະທຳ ບໍ່ມີສິດທິມະນຸດສະທຳ ຂ້າຄົນ. ແລ້ວບັດສິ່ງທີ່ອິດສະຣາແອນຂ້າຊາວປາແລັສຕິນຢູ່ຄູ່ມື້ຫັ້ນເດ ບໍ່ມີໃຜເວົ້າຫຍັງ ບໍ່ມີໃຜເວົ້າຫຍັງ. ບັດນີ້ອີຣານເຮັດກັບອິດສະຣາແອນ ບັດນີ້ ໃຜກ້າເວົ້າຫຍັງບັດນີ້? ອີຣານບອກ ໃຜກ້າເວົ້າຫຍັງດຽວນີ້? ຄັນເວົ້າມາກໍສອງມາດຕະຖານ ຊິມີຫຍັງ? ຕອນສູເຮັດກັບປາແລັສຕິນນັ້ນ ບໍ່ມີໃຜເວົ້າຫຍັງ, ແຕ່ວ່າຄັນກູເຮັດກັບສູແລ້ວ ສູມາເວົ້າບໍ່ໄດ້, ຕ້ອງເຮັດແບບດຽວກັນ. ແລະອີກຢ່າງຫັ້ນນະ ມັນບໍ່ແມ່ນກູໄປຕີສູກ່ອນ, ສູຫາກມາຕີກູກ່ອນ. ສະນັ້ນກູຖະຫຼົ່ມ ບໍ່ໃຫ້ມັນເຫຼືອເມືອງຫັ້ນນະ, ມັນຈະໄປຢູ່ໃສກໍຢູ່ເນາະ, ມັນຊິຈະເລີນສ່ຳໃດກໍຈະເລີນ, ມັນຊິມີເຮືອນຊານ 100 ຊັ້ນ 200 ຊັ້ນກໍຢ່າຫົວມັນ, ຍິງຖິ້ມໝົດ. ມັນມັກແນວນັ້ນເດເນາະ. ແຕ່ກ່ອນນີ້ນັກຂ່າວມັນພາກັນເວົ້າ, ມັນພາກັນດູຖູກ, ພາກັນອີ່ຫຍັງຕ່າງໆນານາ, ໃສ່ຮ້າຍປ້າຍສີອີຣານ. ສະນັ້ນຄວາມແຄ້ນຂອງອີຣານມື້ນີ້ມາລະບາຍຢູ່ກັບອິດສະຣາແອນ ຍິງ. ເພາະວ່າເມືອງໃຕ້ດິນຂອງອີຣານນີ້ນະ ທີ່ຜະລິດອາວຸດ, ຜະລິດລູກສອນ, ຜະລິດຫຍັງ, ເຂົາບໍ່ທັນໄດ້ເປີດເຜີຍ. ມື້ໜຶ່ງເຂົາຜະລິດໄດ້ເທົ່າໃດ ບໍ່ມີໃຜບອກ ບໍ່ມີໃຜຮູ້ເນາະ. ສະນັ້ນເຂົາກໍຍິງໄດ້. ລະບົບປົກປ້ອງນ່ານຟ້າເຂົາມີບໍ່? ມີ. ແຕ່ເປັນຫຍັງເຂົາໃຫ້ປ່ອຍໃຫ້ມັນມາຍິງໄດ້? ກໍຍ້ອນວ່າມັນຈະເປັນເຫດຜົນໜຶ່ງທີ່ຂ້ອຍກໍສາມາດຍິງເຈົ້າໄດ້ຄືກັນ. ເອົາ ເຈົ້າຍິງຂ້ອຍກ່ອນ ເຈົ້າເອົາອັນໃດມາອ້າງອີງໃນການຍິງຂອງຂ້ອຍ? ບໍ່ມີ. ຄັນເວົ້າເລື່ອງວ່າຂ້ອຍມີປະລະມະນູ ອົງການປະລະມະນູສາກົນຮັບຮູ້ຢູ່ແລ້ວ ຢັ້ງຢືນໃຫ້ຢູ່ແລ້ວວ່າໂຄງການຂ້ອຍນີ້ເປັນໂຄງການສັນຕິພາບ. ບັດເຈົ້າພັດວ່າບໍ່ໄດ້. ບັດອິດສະຣາແອນເດ້ມີ ມັນເຮັດໄປຮຸກຮານຜູ້ນັ້ນຜູ້ນີ້ ຍິງໃສ່ຜູ້ນັ້ນຜູ້ນີ້ ແລ້ວເຈົ້າພັດປົກປ້ອງເອົາ. ອີຣານກໍບອກ ຂ້ອຍກໍທຳລາຍໄດ້ຄືກັນ ມັນບໍ່ມີບັນຫາເລື່ອງທຳລາຍ ເພາະເຈົ້າລະບົບປ້ອງກັນນ່ານຟ້າຂອງເຈົ້າມັນບໍ່ມີແລ້ວ ມັນບໍ່ດີແລ້ວ. ທາດຮັບໄດ້ສ່ຳໃດ? 160 ກິໂລ. ບັດເຂົາຍິງໄກອອກຈາກຈຸດຕັ້ງຂອງ 160 ກິໂລນີ້ຊັ້ນ ມັນກໍນອນເບິ່ງເທົ່ານັ້ນແຫຼະເນາະ. ບາດນີ້ມັນຕໍ່ຕ້ານໄດ້ແນວໃດ? ມັນຕໍ່ຕ້ານໄດ້ເປັນມຸມ ເຂົ້າໃຈຕິ? ແຕ່ອີຣານພັດຍິງຂຶ້ນໄປເທິງຟ້າພຸ້ນ ເອົາມັນຫົວສັກດິ່ງລົງພຸ້ນ ແລ້ວທາດຕົວໃດມັນຊິໄປເຮັດວຽກໄດ້? ຣາດາມັນຈັບກໍຍັງບໍ່ໄດ້ຊ້ຳນະ ມັນຢູ່ຕັ້ງເຊິງຫົວມັນນະ ມັນບໍ່ເຫັນ. ມັນບໍ່ຄືລະບົບ S-300 S-400 ຂອງຣັດເຊຍເດ້ເນາະ ມັນກວດກາໄດ້ 600 700 ກິໂລ ຫຼືເປັນພັນພຸ້ນກໍບໍ່ຈັກ ແຕ່ເຂົາເວົ້າ 600 700 ແລະຂອບເຂດທຳລາຍມັນກໍ 300 400 ນີ້ ມັນກໍໄດ້ແຫຼະ. ເຈົ້າຊິຍິງຫຍັງມາບັດໃນ 600 ກິໂລ ເຈົ້າຊິຍິງຂຶ້ນຟ້າ ມັນກໍເຫັນແລ້ວວ່າ ໂອ້ ລູກນັ້ນຂຶ້ນຟ້າແລ້ວ. ຊັ້ນກໍເອົາຕົວໄມ້ຈັບເບິ່ງ ມັນຮອດໃສ ຮອດໃສ ມັນຕັ້ງເທິງຫົວບ່ອນໃດ ເຂົາກໍເຫັນ ເພາະລະບົບເຂົາເຮັດປະສານງານກັນ ມັນເປັນແນວນັ້ນ. ແຕ່ລະບົບທາດກັບລະບົບອັນ Iron Dome ມັນເນາະ ມັນເຮັດໂຕໃຜໂຕມັນ ມັນບໍ່ປະສານງານກັນ. ມັນຍິງໄດ້ແຕ່ 100 ກິໂລແມັດ ກໍມີແຕ່ຣາດານ້ອຍໆຂອງມັນຫັ້ນນະ ຈັບໃນຂອບເຂດ 100 200 ມີອັນອີ່ຫຍັງເຂົ້າມາ ມັນຈຶ່ງຄ່ອຍຮູ້ຈັກ. ບັດຄັນເຂົາເອົາຂຶ້ນເທິງຟ້າພຸ້ນເດ ມັນບໍ່ຮູ້ ບໍ່ໄດ້ມາຫາມັນ ຫຼືຕ່ຳກວ່າໜ້າດິນ ສູງກວ່າໜ້າດິນນີ້ 5 ແມັດ ມັນກໍບໍ່ຮູ້ 5 ແມັດ 10 ແມັດ ຫຼືວ່າ 25 ແມັດນີ້ ມັນກໍບໍ່ເຫັນແຫຼະ ຈົນມາຈຳຮູດັງມັນຈຶ່ງເຫັນ. ສະນັ້ນເຫັນບໍ່ ລູກຈະຫຼວດຄວາມໄວເໜືອສຽງຂອງຣັດເຊຍມັນບິນ 20 ແມັດ 30 ແມັດ ເຫັນບໍ່? ຜ່ານມາປະຕິບັດການພິເສດຂອງຣັດເຊຍຢູ່ອຸກຣາຍນາ ເຫັນແລ້ວ ຫຼາຍຄົນເຫັນແລ້ວ ມັນໄປແນວໃດເນາະ 3 ແມັດ 30 ແມັດ 40 ແມັດເທົ່ານັ້ນ ມັນບິນໄປດ້ວຍຄວາມໄວເນາະ. ບາດນີ້ອາເມລິກາມັນເຮັດບໍ່ໄດ້ ຍ້ອນຫຍັງ? ມັນຈຶ່ງຄ່ອຍຍິງຂຶ້ນສູງໆ ມັນຈຶ່ງເອົາລົງມາ ກໍຍ້ອນມັນເຮັດບໍ່ໄດ້ ຄວາມໄວມັນບໍ່ຮອດສ່ຳນັ້ນ ມັນໄປບໍ່ໄດ້ຕາມທິດທາງນອນ. ບາດນີ້ຂອງຣັດເຊຍມັນໄປໄດ້ເນາະ ຄັນຢູ່ໜ້ານ້ຳທະເລມັນພຽງແຕ່ສູງພຽງແຕ່ 5 ແມັດ 6 ແມັດ ຈາດໄປນີ້ຕາມໜ້ານ້ຳທະເລ ຮອດເປົ້າໝາຍມັນຈຶ່ງຍົກໂຕຂຶ້ນ ຈຶ່ງສັກລົງ. ຣາດາຕົວໃດຊິຈັບໄດ້? ມັນກໍຈັບບໍ່ໄດ້. ອັນນີ້ ສະນັ້ນອີຣານພັດທະນາຄູ່ມື້ນີ້ມີເບິດແລ້ວ ຕ່າງແຕ່ວ່າຊິໃຊ້ໂຕໃດກ່ອນນີ້ ເອົາອັນເກົ່າໆແກ່ໆນີ້ມາຍິງໃຫ້ລະບົບອັນປົກປ້ອງນ່ານຟ້າຂອງອິດສະຣາແອນໝົດສາກ່ອນ. ບັດເອົາຂອງແທ້ໄປມັນກໍນັ່ງເບິ່ງແລ້ວມັນເນາະ ຢາກທຳລາຍໃສກໍໄດ້ເບິດດຽວນີ້. ເພາະວ່າລະບົບການທຳງານຂອງ Iron Dome ລູກໜຶ່ງມັນເທົ່າໃດ? ບັກແພງໆເນາະ ລູກບໍ່ແມ່ນໜ້ອຍເດ້ ເຈັດແປດແສນ ທາດແຮງບໍ່ເວົ້າເລີຍ ລູກເປັນລ້ານ. ສະນັ້ນເຂົາຮູ້ແລ້ວວ່າລະບົບຂອງຕາເວັນຕົກຫັ້ນນະ ຂຶ້ນງົບປະມານດ້ານການທະຫານແມ່ນເພື່ອໂກງກັນ ບໍ່ແມ່ນເພື່ອໄປພັດທະນາຫຼາຍເດ້ ໂກງ. ເຮັດລູກຈະຫຼວດລູກໜຶ່ງ ຣັດເຊຍເຮັດມີແຕ່ສອງສາມໝື່ນໂດລາ ແຕ່ອາເມລິກາໄປໄລ່ລ້ານ ລ້ານສອງແສນ ລ້ານສາມແສນ. ເຫັນແລ້ວບໍ່ ເຫັນມາ ຕົວເລກມັນຕ່າງກັນສ່ຳໃດ? ກໍສະແດງວ່າເຫຼືອນັ້ນແມ່ນຫຍັງ? ແມ່ນໂກງ. ແມ່ນໃຜຊິບໍ່ຮູ້ລາຄາເນາະ? ເຮັດມື້ໝົດເທົ່າໃດ? ມື້ມັນນ້ຳໜັກເທົ່າໃດ? ໂລຫະມັນເທົ່າໃດ? ອີ່ຫຍັງມັນເທົ່າໃດ? ເຂົາຮູ້ເບິດລາຄາ. ໂຮງງານຜະລິດມັນລາຄາເທົ່າໃດ? ມູນຄ່າເທົ່າໃດ? ຜະລິດໄດ້ເທົ່າໃດ? ເຂົາກໍໄລ່ມາໃສ່ມູນຄ່າມັນ ມັນກໍບໍ່ຮອດພຸ້ນ. ເອົາ ຣັດເຊຍນີ້ລູກໜຶ່ງສີ່ຫ້າໝື່ນ ສາມສີ່ໝື່ນ. ຂະໜາດ S-400 ນີ້ກໍຍັງບໍ່ໄດ້ແພງນະ ວ່າເຮັດມາດຕະຖານທີ່ສຸດ ສາມາດທຳລາຍວັດຖຸຫຍັງຕ່າງໆທີ່ບິນດ້ວຍຄວາມໄວ ບໍ່ເກີນ 3 ມັກຫັ້ນນະ ໃນໄລຍະ 400-500 ກິໂລ ທຳລາຍໄດ້. ສະແດງວ່າມັນໄວສ່ຳໃດ ມັນຈຶ່ງສາມາດທຳລາຍໝວດອັນແລ່ນ 2-3 ມັກນີ້ໄດ້. ແລ້ວອາເມລິກາມີບໍ່? ມັນບໍ່ມີ. ກໍເຫັນນຳກັນແລ້ວວ່າມັນທົດລອງ 5 ມັກຫັ້ນນະ ຫ້າຄັ້ງແລ້ວລົ້ມເຫຼວຕະຫຼອດ ເອົາຍົນຂຶ້ນບິນອີກເດ້ຫັ້ນນະ ເພື່ອຢາກໄດ້ຄວາມໄວມັນເພີ່ມ. ສະນັ້ນມັນປະກາດອີ່ຫຍັງກໍຢ່າ ຣັດເຊຍບໍ່ປາກ. ອາເມລິກາເຮັດໄດ້ເທົ່ານັ້ນເທົ່ານີ້ ບໍ່ປາກ ຢ່າມັນ. ຍ້ອງມັນອີກ ໂອ້ ອາເມລິກາເຮັດເກັ່ງເດ້ ພວກເຮົາເຮັດບໍ່ທັນເດ້ນີ້ ພວກເຮົາຕ້ອງໄດ້ພັດທະນາເດ້ ເຂົາຍ້ອງເດ້ເນາະ. ຖືກຣັດເຊຍຍ້ອງ ມັນແຮ່ງຂຶ້ນມື້ຂຶ້ນເຈຍ. ບັນດາເຫັບໝາທັງຫຼາຍກໍເບິ່ງ ໂອ້ຍ ຣັດເຊຍບໍ່ມີຫຍັງ ເຫັນບໍ່ ເຂົາອອກມາເວົ້າແລ້ວ ອາເມລິກາອັນນີ້ເໜືອແລ້ວ. ຂອງເຂົາເວົ້າໃຫ້ຄົນບໍ່ຮູ້ຈັກຄິດ ລືມຕົວເອງ. ສະນັ້ນແຫຼະ ນີ້ແຫຼະຈຶ່ງວ່າການພັດທະນາເຕັກໂນໂລຊີມາຮອດທຸກມື້ນີ້ ບັນດາການນຳຂອງອາເມລິກາດ້ານການທະຫານຈຶ່ງອອກມາເວົ້າເອງ ພວກເຮົາລ້າຫຼັງຣັດເຊຍໄປ 10 ປີ ບໍ່ໜ້ອຍເດ້ ຄັນ 10 ປີນະເນາະ ຖືວ່າບໍ່ໜ້ອຍ. ສະນັ້ນເປັນຫຍັງເຂົາຈຶ່ງພະຍາຍາມແຕ່ກີ້ຊື້ຈ້າງຈອບອອຍບັນດາຜູ້ທີ່ມີໜ້າທີ່ໃນການຂັບຍົນຮົບບໍ ໃນການຂັບຍົນອັນຖິ້ມລະເບີດຍຸດທະສາດບໍ ຈັ່ງຊີ້ ເຫັນບໍ່? ຈຶ່ງມີນັກບິນ ບິນເອົາຍົນມິກ 25 ໄປລົງຢູ່ຍີ່ປຸ່ນ ໃຫ້ອາເມລິກາໄປແກະແບບ. ມາຮອດຄູ່ມື້ນີ້ອາເມລິກາຍັງເຮັດບໍ່ໄດ້. S-300 ກໍເອົາໄປແລ້ວ ມາຮອດຊຸມື້ນີ້ຍັງເຮັດບໍ່ໄດ້. ເຫັນບໍ່? S-300 ມັນໄວເດ້ ມັນກໍທຽບໆກັບ S-400 ນີ້ແຫຼະ. ດຽວນີ້ເຂົາພັດທະນາໃໝ່ນີ້ສ່ຳກັນເລີຍ ຕ່າງແຕ່ວ່າໂຕໜຶ່ງມັນໃຊ້ຄົນລະໜ້າທີ່ກັນຊື່ໆເນາະ. ແຕ່ອາເມລິກາເອົາໄປນີ້ຈັກປີລະ? 30 ປີລະ. ດຽວນີ້ຍັງບໍ່ສາມາດພັດທະນາ S-300 ໄດ້. ສະນັ້ນຊິເວົ້າຫຍັງວ່າເລື່ອງເອົາລະເບີດ ຍິງລະເບີດປະລະມະນູໃສ່ຜູ້ນັ້ນຜູ້ນີ້ ມັນບໍ່ມີຍິງ ມັນມີແຕ່ໃຊ້ຍົນໄປຖິ້ມ ເຫັນບໍ່? ຄືມັນໄປຖິ້ມມັນໃສ່ອີຣານນີ້ແຫຼະ ເອົາບິນຂຶ້ນພຸ້ນຢູ່ອາເມລິກາພຸ້ນ ຫົກລຳ B-2 ໃສ່ໜ່ວຍລະຫົກລູກ ລຳລະຫົກລູກ ໄປຖິ້ມໃສ່. ສຳເລັດບໍ່? ກໍບໍ່ໄດ້ສຳເລັດດອກ. ເພາະວ່າຫຍັງ? ອົງການປະລະມະນູສາກົນຍັງຢັ້ງຢືນວ່າ ບໍ່ມີລັງສີຂອງປະລະມະນູຮົ່ວໄຫຼແຕ່ຢ່າງໃດ. ກໍເລີຍບໍ່ປະສົບຜົນສຳເລັດ. ຄັນປະສົບຜົນສຳເລັດນີ້ນະ ລັງສີຕົວນັ້ນອອກມາ ມະນຸດຕາຍໝົດແລ້ວ ເຂດນັ້ນຢູ່ບໍ່ໄດ້ແລ້ວເນາະ. ແຕ່ວ່າບໍ່ມີໃຜຂ່າວເນາະ ເພາະວ່າເລື່ອງຕົວນີ້ຣັດເຊຍບອກວ່າໃຫ້ປິດ ບໍ່ໃຫ້ເວົ້າ ຟັງຂ່າວຂອງອາເມລິກາ. ທຳມັນກໍຂ່າວຜູ້ດຽວ ມັນເຮັດເອງ ຂ່າວເອງ. ແລ້ວບັນດາເຫັບໝາກໍໄປເກັບເອົາຮູບພູເຂົາໄຟລະເບີດພຸ້ນ ທີ່ມັນລະເບີດງາມໆ ຄືປະລະມະນູນີ້ ວ່າ B-2 ໄປຖິ້ມໃສ່ອັນສູນພະລັງງານປະລະມະນູຂອງອີຣານ ເກີດໄຟໄໝ້ຈັ່ງຊັ້ນ. ຖ້າມັນໄໝ້ແນວນັ້ນ ຢູ່ບໍ່ໄດ້ເບິດທີບແລ້ວ ມັນກະຈາຍໄປວົງກວ້າງແລ້ວເນາະ. ລັງສີຂອງມັນເຮັດໃຫ້ຄົນຕາຍມື້ນີ້ນີ້ນະ ບໍ່ຫຼຸດແລ້ວ ອັນ 3-4 ໝື່ນ. ແຕ່ອົງການປະລະມະນູສາກົນເຂົາບອກວ່າບໍ່ມີການຮົ່ວໄຫຼໃດໆທັງສິ້ນ ກໍສະແດງວ່າບໍ່ມີຫຍັງ ບໍ່ເກີດບໍ່ເງີຍຫຍັງ ບິນໄປຊື່ໆ ບິນ 37 ຊົ່ວໂມງຈາກມິດຊູຣີ ກໍເປັນແນວນັ້ນ ມາຖິ້ມໃສ່ແລ້ວກໍໜີ. ເຂົາກໍປະໃຫ້ໜີ ຄວາມຈິງຄັນເຂົາບໍ່ປະໃຫ້ໜີ ເຂົາຍິງຖິ້ມກໍໄດ້. ເປັນຫຍັງເຂົາຈຶ່ງເຮັດແນວນັ້ນ? ມັນຕ້ອງມີຍຸດທະວິທີ ເຮັດເພື່ອບໍ່ໃຫ້ເຂົາຮູ້ວ່າເຮົາມີຫຍັງ. ເພາະບ່ອນມັນຖິ້ມຫັ້ນນະ ມັນເປັນບ່ອນລໍ້ລວງອີກອັນໜຶ່ງ ເປັນເປົ້າທີ່ລໍ້ໃຫ້ອາເມລິກາມາ ເພື່ອມີເງື່ອນໄຂໃນການໂຈມຕີຄືນແບບບໍ່ໄດ້ເວົ້າກັນຍາກ. ດຽວນີ້ ອັນອີຣານນີ້ນະ ຢາກທຳລາຍອາເມລິກາມື້ໃດແບບອິດສະຣາແອນນີ້ ກໍທຳລາຍໄດ້ ບໍ່ມີໃຜເຮັດຫຍັງໄດ້ເນາະ. ຖ້າຫາກວ່າມື້ໃດມີຄຳສັ່ງຈາກຝ່າຍນີ້ ເຮັດໂລດ ເບິ່ງໂລດນະຄອນວໍຊິງຕັນ ມັນຊິຕົກຢູ່ບ່ອນໃດ. ດຽວນີ້ອີຣານລອງໃຊ້ແລ້ວ ລູກລະເບີດທີ່ມັນແຕກຫົວແຕກຕົວເນາະ ຈາກລູກດຽວຍິງຂຶ້ນໄປປັບ ມັນແຕກຕົວເປັນ 10 ຫົວ ມາໃຊ້ຢູ່ອັນອິດສະຣາແອນແລ້ວ. ການທຳລາຍມັນໄດ້ເລື່ອງບໍ່? ໂອ້ ຄັກ ໄດ້ເລື່ອງ. ສະນັ້ນ ອັນນີ້ແຫຼະ ໂຕນີ້ແຫຼະຊິໄປອາເມລິກາ ແຕ່ມັນຈະໃຫຍ່ກວ່າເກົ່າບາດນີ້. ແທນທີ່ຢູ່ນີ້ມັນຈະໄດ້ໜ່ວຍໜຶ່ງ ຕົວຢ່າງວ່າ 150 ໂລ ແຕ່ໄປອາເມລິການີ້ອາດຈະໜ່ວຍລະໂຕນກໍມີເດ້ 10 ໂຕນຍິງຂຶ້ນໄປ ແຕກໄປໜ່ວຍລະໂຕນ ຕົກໃສ່ອາເມລິກາ 10 ໜ່ວຍ 10 ບ່ອນ 10 ເມືອງ 10 ເມືອງຫາຍກ້ຽງເລີຍ. ຖ້າວ່າຍິງໄປ 10 ລູກເດ້ 100 ເມືອງ ແລ້ວມັນຊິຢູ່ແນວໃດບາດນີ້ເນາະ? ດີບໍ່ດີທຳມັນຊິບອກ ອ້າວ ອີຣານຍິງມາແລ້ວ ແຕ່ມັນກໍເຮັດເອງກັນເລີຍຢູ່ຫັ້ນ ມັນຍັງຈະຂ້າບ່ອນໃດ ຈະຂ້າໃຜ ມັນກໍຈູດຖິ້ມ ເມືອງນັ້ນກໍຈູດ ມັນກໍເອົາລະເບີດປະລະມະນູມັນແຫຼະໄປຈູດເອງ ຂ້າປະຊາຊົນມັນຖິ້ມ ສະບາຍເນາະ ໄປຖິ້ມໃສ່ອີຣານ ອີຣານຂ້າ ຈາກນັ້ນກໍພາກັນເຮັດຍໍທຸງຂາວຍອມ ແລ້ວກໍຄອບຄອງເບິດແຜ່ນດິນຢູ່ຫັ້ນ ເຈົ້າໃດເຈົ້າໃດກໍຢ່າຫົວມັນແລ້ວບາດນີ້ ລຸ້ນໃໝ່ຂຶ້ນມາກໍລຸ້ນໃໝ່ຄອບຄອງແລ້ວບາດ ເຂົາເຄີຍເຮັດເດ້ ເຮັດກັບປະຊາຊົນໂລກ ຊາວໂລກນັ້ນເດ້ ໄປອາຟຣິກາເຂົາກໍເອົາໄວຣັສໄປປ່ອຍ ທຳລາຍຖິ້ມໝົດເຂດນັ້ນ ແລ້ວກໍໄປຍຶດເອົາ ໃຫ້ຄົນທີ່ມັນນັ້ນ ລູກນ້ອງມັນຫັ້ນແຫຼະ ໄປສຳປະທານເອົາ ເຮັດເອົາ ດຽວນີ້ມັນບໍ່ມີອັນຊິເຮັດແລ້ວ ມັນກໍເຮັດຄົນມັນເອງບາດນີ້ ຫາເອີຍ ຄົນມັນຫຼາຍໂພດ ພວກນອນຢູ່ນັ່ງກິນກໍຫຼາຍໂພດ ພວກຂໍທານກໍຫຼາຍໂພດ ພວກທຸກຍາກກໍຫຼາຍໂພດ 70-80 ລ້ານ ເອົາລະເບີດໄປວາງໃຫ້ມັນຕາຍໝົດຊະ ນີ້ ໃຜຊິເວົ້າຫຍັງໄດ້ ເຫັນອີຣານຍິງໄປກໍແຍ່ ບາງເທື່ອອີຣານບໍ່ໄດ້ຍິງກໍຢ່ານະ ມັນຍິງມັນເອງ ຈະເອີດຂຶ້ນຟ້າແລ້ວກໍລົງມາ ໂອ້ຍ ອີຣານຍິງແລ້ວ ວ່າຊັ້ນ ເຮັດບ້າ ມັນບໍ່ໄດ້ຮູ້ຫຍັງດອກເນາະ ເພາະມັນມົວແຕ່ເມົາຢູ່ເມົາກິນ ມັນບໍ່ໄດ້ສົນຫຍັງພວກນີ້ ມັນບໍ່ໄດ້ຮູ້ວຽກບ້ານການເມືອງ ຄັນໄປເວົ້າວຽກບ້ານການເມືອງ ມັນວ່າເວົ້າຫາສະແຕັກ ມີກິນມີຢູ່ລະພໍ ມັນວ່າ ນີ້ ຄວາມຄິດ ເຫັນບໍ່? ອັນໜຶ່ງຄວາມຄິດທີ່ບໍ່ມີເປົ້າໝາຍ ກັບຄົນທີ່ມີເປົ້າໝາຍ ມີອຸດົມການ ມັນຕ່າງກັນ. ພວກບໍ່ມີອຸດົມການເຮັດຫຍັງ? ກິນ ນອນ ຕື່ນມາຂີ້ ແລ້ວກໍກິນ ນອນ ແລ້ວກໍຂີ້ ກໍເທົ່ານັ້ນ ບໍ່ໄດ້ຄິດຫຍັງ. ເຂົາມີຢູ່ມີກິນ ມີນອນ ມີຂີ້ ແລ້ວກໍແລ້ວ ພໍ ຊີວິດເຂົາ ເຂົາບໍ່ໄດ້ສົນໃຈຫຍັງໝົດ ເຫັນບໍ່? ກໍຄືອິດສະຣາແອນຄູ່ມື້ນີ້ແຫຼະ ເຂົາກໍສອນຄົນແນວນັ້ນ ໃຫ້ກິນ ຢູ່ ນອນ ຂີ້ ແລ້ວກໍແລ້ວ ສະບາຍສູນະ. ແຕ່ວ່າຜູ້ມັນຮັ່ງມັນມີ ມັນຕ່າງອີກບາດນີ້ ມັນໂກງກັນຢູ່ຫັ້ນແຫຼະ ມີຊັບພະຍາກອນເທົ່າໃດມັນເອົາໄປກິນໝົດ. ແຕ່ບາດມາເຈີມື້ນີ້ນີ້ນະ ເຫັນບໍ່? ຍັງບໍ່ມີອົງກອນຂອງລັດຖະບານຕົວເອງນີ້ຊ່ວຍເຫຼືອປະຊາຊົນ ບໍ່ມີ. ອັນນີ້ລະບົບເຂົາບໍ່ມີ ເຫັນບໍ່? ເຂົາຄິດວ່າເຂົາສະໜຸກສຸກສະບາຍ ເຂົານີ້ບໍ່ມີໃຜແຕະຕ້ອງເຂົາໄດ້ນະ. ແຕ່ວ່າມາມື້ນີ້ອີຣານພິສູດໃຫ້ເຫັນແລ້ວວ່າ ສ່ຳນັ້ນບໍ່ມີບັນຫາ ເຮັດໃຫ້ໄດ້. ຄົນຫຼາຍລ້ານແຕກສະນະໂມບາດນີ້ ແບບບໍ່ມີການຈັດຕັ້ງເລີຍ ແບບບໍ່ມີລະບຽບແບບແຜນເລີຍ. ໄປຢູ່ໃສ ເຮັດຫຍັງ ກິນແນວໃດ ນອນຢູ່ໃສ ບໍ່ມີ. ເພາະມັນບໍ່ໄດ້ກຽມເລື່ອງນີ້ເນາະ. ເງິນທີ່ມັນມີທັງໝົດ ມັນບໍ່ໄດ້ກຽມເພື່ອປະຊາຊົນ ມັນກຽມແຕ່ເພື່ອພວກມັນ. ລົງຂຸມໃຕ້ດິນມັນກໍລົງແຕ່ມັນ ປະຊາຊົນເດ ພຸ້ນ ກາງທະເລຊາຍ. ເບິ່ງດີໆແມ້ ເຫັນບໍ່? ມັນເຫັນຊັດເຈນໂລດ. ແຕ່ວ່າຢູ່ໃນຣັດເຊຍເຂົາມີບໍ່ລະບົບນີ້? ມີ. ເຂົາຝຶກເຂົາຊ້ອມ ເຫັນບໍ່? ໃນ 2014 ເຂົາກໍຊ້ອມເທື່ອໜຶ່ງ. ຖ້າວ່າເກີດລະເບີດປະລະມະນູມາ ໄປແນວໃດ ຢູ່ແນວໃດ ໄດ້ຈັກຄົນ? ເຂົາຄິດໄລ່ໄປຄິດໄລ່ມາ ເຂົາວ່າ ໂອ້ ໄດ້ຮອດ 40 ລ້ານຄົນ ຢູ່ໃນຫັ້ນ ເພື່ອປົກປ້ອງຊີວິດຂອງມະນຸດໃນໂລກນີ້ໄວ້ ເພື່ອສືບພັນຕໍ່ ຂະຫຍາຍພັນຕໍ່. ແຕ່ວ່າລະບົບນາຍທຶນມັນມີບໍ່ໂຕນີ້? ບໍ່ມີ. ມັນເພື່ອແຕ່ຄອບຄົວມັນ ເພື່ອແຕ່ຕະກູນມັນ ເພື່ອແຕ່ປາກທ້ອງມັນພໍ. ມັນໃຫ້ກິນຢູ່ດອກປະຊາຊົນເລັກໆນ້ອຍໆຫັ້ນນະ. ມັນອ່ານວ່າ ຄັນມັນໄດ້ແສນ ມັນໃຫ້ເຈົ້າກິນຢູ່ປະມານ 10 20 ກໍເທົ່ານັ້ນ. ປະຊາຊົນໄດ້ຢູ່ໄດ້ກິນແລ້ວກໍຄິດວ່າຕົວເອງຢູ່ສະໜຸກສຸກສະບາຍ ກໍແລ້ວໄປເນາະ. ການສ້າງການສາການຫຍັງພັດທະນາ ແມ່ນເຂົາພັດທະນາເພື່ອສ່ວນລວມບໍ່ມີດອກ, ເຂົາພັດທະນາເພື່ອຕະກູນເຂົາເອງ. ເຮືອນໂຕນີ້ຂ້ອຍປຸກແລ້ວ ຂ້ອຍກໍໃຫ້ເຈົ້າໄປເຂົ້າຢູ່ໃຫ້ເຊົ່າ ເຫັນບໍ່? ກິນຍາວໄປເລີຍ. ເຈົ້າພັດໄດ້ເຮັດວຽກແຕ່ລະມື້ແຕ່ລະວັນ ຍັງວ່າດີແລ້ວ ມີວຽກເຮັດ ໄດ້ເງິນເດືອນມາ ມີຊື້ບ້ານກໍບໍ່ໄດ້ຊື້ ໄດ້ເຊົ່າ ເພາະບໍ່ມີສິດຊື້ ເຂົາບໍ່ໃຫ້ຊື້ ເຂົາບໍ່ຂາຍ. ເພາະວ່າເຂົາມີຄົນຫາເງິນໃຫ້ເຂົາແລ້ວເດ້ ເຂົາກໍໃຫ້ເຈົ້າເຊົ່າດີກວ່າເຂົາຊິໄປຂາຍໃຫ້ເນາະ. ມັນເປັນແນວນັ້ນເດ້. ສະນັ້ນມາມື້ນີ້ນີ້ນະ ໂລກນີ້ມັນ ລະບົບມັນປ່ຽນໄປແລ້ວ. ຈີນກັບຣັດເຊຍຈຶ່ງບອກວ່າ ເຮັດແນວໃດກໍເຮັດ ຄັນຊິຢູ່ນຳກັນແບບໄມຕີຈິດ ມິດຕະພາບແບບຫຍັງ ຕ້ອງຢູ່ນຳກັນໂດຍສັນຕິ. ມື້ກ່ອນນີ້ມີອັນຄົນໄປຖາມປະທານາທິບໍດີປູຕິນ ວ່າປະທານາທິບໍດີປູຕິນນີ້ຮ່າງລະບຽບກົດໝາຍໂລກໃໝ່ບໍ່? ລາວວ່າ ຂ້ອຍບໍ່ໄດ້ຮ່າງເນາະ ຂ້ອຍບໍ່ໄດ້ຮ່າງ. ແຕ່ວ່າຂ້ອຍໄດ້ເອົາເຂົ້າໄປປະກອບສະເໜີແລ້ວ ເພື່ອຕົກລົງເຫັນດີກັນ ບໍ່ແມ່ນຢູ່ໃນໄລຍະຮ່າງແລ້ວ ມັນແລ້ວແລ້ວ ພຽງແຕ່ບໍ່ທັນໄດ້ປະກາດໃຊ້. ມັນແຕກຕ່າງຕົວເກົ່າບໍ່? ກໍບໍ່ແຕກຕ່າງ ຕ່າງແຕ່ວ່າວິທີປະຕິບັດ ທຸກຄົນຕ້ອງຢູ່ໃນຫັ້ນ ຂຽນຄຳໃດຕ້ອງຄຳນັ້ນ ຜູ້ໃດເຮັດບໍ່ໄດ້ຕາມນັ້ນກໍໂຢ ຍຸບປະເທດກໍຊິໄດ້ຍຸບເດ້ບາດນີ້ ມັນບໍ່ແມ່ນວ່າຊິ ປະເທດຂ້ອຍຕ້ອງແນວນັ້ນ ແນວນັ້ນ ແນວນັ້ນຄືເກົ່າ ບໍ່ໄດ້ບາດນີ້. ເຈົ້າເຮັດແນວນີ້ ແນວນີ້ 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 ຊັບພະຍາກອນເຈົ້າມີອັນນີ້ ເຈົ້າຕ້ອງເຮັດຕາມນີ້ ເພື່ອບໍ່ເປັນການທຳລາຍຊັບພະຍາກອນ ທຳລາຍສິ່ງແວດລ້ອມໂລກ ບໍ່ແມ່ນສິ່ງແວດລ້ອມປະເທດແລ້ວບາດນີ້ ຕ້ອງເອົາເປັນໂລກ. ສະນັ້ນມັນຕ້ອງມາດຕະການດຽວກັນທົ່ວໂລກນີ້ ເຂົາອອກແບບມາໃຫ້ໝົດແລ້ວ ເຈົ້າຕ້ອງເຮັດແນວນີ້ ດຽວນີ້ບໍ່ເຮັດແນວນີ້ບໍ່ໄດ້ ບໍ່ອະນຸຍາດ. ຢູ່ປະເທດເຈົ້າກໍຢ່າ ດຽວນີ້ບໍ່ແມ່ນການແຊກແຊງກິດຈະການພາຍໃນ ແຕ່ເປັນການບັງຄັບໃຫ້ຢູ່ໃນລະບຽບດຽວກັນ. ມັນຊິເປັນແນວນັ້ນເດ້ຕໍ່ໄປເດ້ ຈະບໍ່ມີແລ້ວວ່າກົດໝາຍປະເທດນັ້ນ ກົດໝາຍປະເທດນີ້ ໃຊ້ແນວນັ້ນແນວນີ້ ບໍ່ມີແລ້ວ. ກົດໝາຍດຽວກັນ ທຸກຄົນໃຊ້ກົດໝາຍດຽວກັນ. ໃນໂລກອັນນີ້ຈະມີກົດໝາຍດຽວ ບໍ່ໃຫ້ມີວ່າປະເທດນັ້ນປະເທດນີ້ມີກົດໝາຍຂອງໃຜຂອງມັນ. ສະນັ້ນມັນຕ້ອງທ້ອນໂຮມກັນ ເປັນສູນລວມ. ປະເທດໃດກໍຢ່າ ບໍ່ຖືກຕ້ອງຕາມນັ້ນໂຢ ຈັບການນຳກໍໄດ້ຈັບແຫຼະ ມັນເຮັດບໍ່ຖືກເນາະ. ປະຊາຊົນເຮັດບໍ່ຖືກ ຈັບປະຊາຊົນເທົ່ານັ້ນແຫຼະ. ເພາະມັນຈະມີອົງກອນທຸກຢ່າງເປັນຂອງສາກົນ. ສະນັ້ນຫຼາຍປະເທດເຂົ້າຮ່ວມຢູ່ໃນນີ້ ມັນຈະແຕກຕ່າງກັບການມີຢູ່ໃນປັດຈຸບັນ ທີ່ອາເມລິກາເອົາກົດໂຕນີ້ມາໃຊ້ເພື່ອຕົວເຂົາເອງ ຈົບ. ແຕ່ວ່າອັນນີ້ມັນບໍ່ແມ່ນເພື່ອຕົວເຂົາເອງ ຈະເປັນເພື່ອມວນມະນຸດສະຊາດເນາະ ມວນມະນຸດທັງລວມເລີຍ ທັງໝົດເລີຍ ເພື່ອຄວາມຄົງຕົວຂອງມວນມະນຸດຢູ່ໃນໂລກນີ້. ຖ້າວ່າໂລກນີ້ຖືກທຳລາຍກໍຍ້າຍໄປຢູ່ໂລກໃໝ່ ຈະຕ້ອງໄດ້ຄິດໄປປານນັ້ນເນາະ ຄິດໄປຮອດປານນັ້ນ ຈະເປັນແນວນັ້ນເດ້. ສະນັ້ນແຫຼະ ຄູ່ມື້ນີ້ນະ ໂລກເຮົານີ້ມັນມີອັນສິ່ງມີຊີວິດຂຶ້ນມາ ແຕ່ບໍ່ມີໃຜຄິດຈະຮັກສາມັນໄວ້ ມີແຕ່ຍາດກິນ ຍາດຕີກັນ ແຂ່ງກັນ ຂ້າກັນ. ຜູ້ໃດເກັ່ງກໍແມ່ນເອົານັກຮຽນຮູ້ ນັກສຶກສາອີ່ຫຍັງຕ່າງໆ ເຂົ້າໄປຮັບໃຊ້ຕົວເອງ ຢູ່ນຳຕົວເອງ ບັນຊາຕົວເອງເນາະ ສ້າງໃຫ້ຕົວເອງເຂັ້ມແຂງ ແລ້ວກໍປາບບັນດາປະເທດທີ່ບໍ່ຢາກຂຶ້ນກັບຕົວເອງ. ສະນັ້ນບໍ່ໃຫ້ມີຕໍ່ໄປ. ຄັນເປັນອົງກອນໃໝ່ຂອງສາກົນໂຕນີ້ແລ້ວ ຈະຕ້ອງຢູ່ຮ່ວມກັນ ຈະຕ້ອງໃຊ້ກົດໝາຍດຽວກັນ ບໍ່ໃຫ້ມີແຍກ. ກົດໝາຍຢູ່ຈີນກໍແນວນີ້ ກົດໝາຍຢູ່ຫວຽດນາມກໍແນວນີ້ ກົດໝາຍຢູ່ລາວກໍໂຕນີ້ ກົດໝາຍໃດກໍຢ່າ ຕ້ອງເອົາມາອ່ານ ແລະ ໃຫ້ເຂົ້າໃຈ. ຄົນໝົດໂລກນີ້ຕ້ອງໃຊ້ກົດໝາຍດຽວ ຈະເອົາແນວນັ້ນເດ້ບາດນີ້ເນາະ. ສະນັ້ນແຫຼະ ສິ່ງໃດກໍຕາມທີ່ບໍ່ເຮັດເພື່ອປະຊາຊົນ ຖືວ່າເປັນສິ່ງທີ່ຜິດກົດໝາຍ. ເພາະວ່າການສໍ້ໂກງນີ້ນະ ຄືຂ້າພະເຈົ້າເຄີຍເວົ້າຜ່ານມາ ຕໍ່ໄປນີ້ຈະເອີ້ນວ່າພວກປຸ້ນໂລກ. ເພາະວ່າສໍ້ໂກງມັນກິນໄດ້ມາຈາກໃສ? ມັນກິນມາໄດ້ຈາກຊັບພະຍາກອນ ເອົາມາສ້າງມາສາ ມາພັດທະນາເສດຖະກິດ ແລ້ວມັນມີລາຍໄດ້ຂຶ້ນມາ ພາກັນໂກງ. ຄັນໂກງນັ້ນກໍຖືວ່າຜິດລະບຽບໂລກເນາະ. ລະບຽບໂລກອາດຈະໄດ້ຂຽນໄວ້ບາດນີ້ ທຸກປະເທດຕ້ອງໄດ້ມາປຶກສາຫາລື ໂກງມູນຄ່າເທົ່ານີ້ເທົ່ານີ້ເຮັດແນວໃດ ໂກງມູນຄ່າເທົ່ານີ້ເທົ່ານີ້ເຮັດແນວໃດ ໂກງຮອດຈັກບາດ ຄັນໄລ່ເປັນຄຳກໍໄດ້ ຈຶ່ງໄດ້ປະຫານຊີວິດ. ມັນຊິໄດ້ເຫັນກັນໄດ້ຕໍ່ໄປເນາະ. ເພາະວ່າລະບົບການຄຸ້ມຄອງຄູ່ມື້ນີ້ມັນບໍ່ໄດ້ຍາກແລ້ວ ໃຊ້ AI ຄຸ້ມຄອງກໍໄດ້ມະນຸດ ເພາະວ່າມະນຸດນີ້ໂງ່ກວ່າ AI ຄູ່ມື້ນີ້ນະ. ເພາະ AI ມັນສຸມເອົາເບິດທຸກຄວາມຄິດຂອງມວນມະນຸດໂລກນີ້ມາເປັນລະບົບໜຶ່ງ. ສະນັ້ນຄວາມຄິດຂອງຄົນຜູ້ໜຶ່ງນີ້ນະ ມັນຈະໄປສູ້ AI ໄດ້ແນວໃດ? ສູ້ບໍ່ໄດ້. ສະນັ້ນຍຸກຕໍ່ໄປນີ້ AI ຈະໄດ້ຄຸ້ມຄອງຄົນເນາະ ຮັບໃຊ້ຄົນ ເພື່ອຮັກສາມວນມະນຸດອັນນີ້ນີ້ໄວ້. ເຖິງວ່າໂລກນີ້ຈະສະຫຼາຍ ອາດຈະຍ້າຍໄປບ່ອນໃໝ່ກໍໄດ້. ອັນນີ້ມັນຈະເປັນແນວນັ້ນຕໍ່ໄປ. ສະນັ້ນແຫຼະ ດຽວນີ້ມັນແມ່ນຍຸກທຳລາຍກັນດຽວນີ້ນະເນາະ. ອາເມລິກາກໍວ່າກູນີ້ໃຫຍ່ ອິດສະຣາແອນກູນີ້ໃຫຍ່ ສຸດທ້າຍເຮັດກັນໄປເຮັດກັນມາ ແຕກຄໍກັນ ແຕກຄໍກັນໄດ້ບາດນີ້ໄດ໋ເນາະ. ເຮັດແນວໃດກໍບໍ່ຊະນະຝ່າຍເປັນທຳຢູ່ແລ້ວ. ອັນນີ້ສັດຈະຂອງທີ່ພຸດທະອົງເວົ້າໄວ້ນີ້ຖືກຕ້ອງເລີຍ. ທຳມະຍ່ອມຊະນະອະທຳ. ອະທຳຄືແນວໃດ? ກໍຄືພວກຄິດລົບທັງມວນຫັ້ນແຫຼະ. ພວກໃດທີ່ຄິດລົບ ຄືພວກທີ່ຄິດບໍ່ແມ່ນເພື່ອປະເທດຊາດ ເພື່ອປະຊາຊົນຫຍັງດອກ. ພວກຄິດລົບແມ່ນພວກທີ່ເພື່ອຕົວເອງ, ໂກຍໄດ້ເທົ່າໃດ ເອົາໄດ້ເທົ່າໃດ ແມ່ນດີເທົ່ານັ້ນ. ພວກນີ້ຄິດລົບແລ້ວມັນມີຂຶ້ນ ມັນກໍອ້າງວ່າມັນນີ້ເກັ່ງເນາະ. ເປັນແນວໃດ ເນທັນຍາຮູເກັ່ງປານໃດລະບາດນີ້ ຖືກອີຣານເຮັດ ເອົາປະຊາຊົນຕົວເອງໄດ້ບໍ່ບາດນີ້? ເອົາບໍ່ໄດ້ ເອົາບໍ່ໄດ້ເນາະ. ສະນັ້ນແຫຼະ ທັງໝົດນີ້ນະ ມັນຈຶ່ງມີຝ່າຍທີ່ຕໍ່ຕ້ານລະບົບເກົ່າ ລະບົບເກົ່າກໍບໍ່ພໍໃຈ ພະຍາຍາມສຸມທຸບຄວາມຜິດໃຫ້ແກ່ລະບົບໃໝ່ ກໍເໝືອນກັນກັບຄະດີຕ່າງໆນ້ອຍໆນີ້ແຫຼະ ຕົວຢ່າງ ຜູ້ມີເງິນມັນກໍໄປຈ້າງທະນາຍ ສຸມທຸບຄວາມເວົ້າ ເພື່ອເຮັດແນວໃດໃຫ້ຜູ້ບໍ່ມີເງິນນັ້ນຜິດ ເຮັດໄດ້ບໍ່? ໄດ້. ກໍຊຶ່ງຄືອາເມລິກາເຮັດຄູ່ມື້ນີ້ແຫຼະ ຕົວເອງບໍ່ຜິດຫຍັງໝົດນັ້ນ ດຽວນີ້ໄປຕີອີຣານ ຢາກຕີກໍຕີນີ້ ທັງໆທີ່ວ່າຜິດເບິດທຸກຢ່າງນີ້ ເອົາຍົນຫົກລຳໄປຖິ້ມໃສ່ກໍບໍ່ຜິດ ສະພາກໍບໍ່ຮັບຮູ້ ກົດໝາຍໂລກກໍຜິດ ເພາະວ່າອົງການປະລະມານູສາກົນຢັ້ງຢືນແລ້ວວ່າ ອີຣານບໍ່ໄດ້ພັດທະນາປະລະມານູນີ້ໃນທາງການທະຫານ ພັດທະນາໃນທາງສັນຕິພາບ ເຫັນບໍ່? ແຕ່ມັນກໍຍັງເຮັດ ຍ້ອນຫຍັງ? ຍ້ອນມັນບໍ່ຢາກໃຫ້ໝູ່ມີ. ແຕ່ຕໍ່ໄປນີ້ນະ ລະບົບໃໝ່ທີ່ວ່າຣັດເຊຍຄຶດກັບຈີນນີ້ ໃຜຢາກພັດທະນາຢູ່ໃສໄດ້ເບິດ ແຕ່ໃຕ້ການຄຸ້ມຄອງຂອງອົງກອນທີ່ເປັນສາກົນ. ນີ້ແຫຼະຈຶ່ງວ່າ ເຮັດແນວໃດໃຫ້ໂລກນີ້ມີຄວາມເປັນທຳ ມີຄວາມສະເໝີພາບ ມີຄວາມເປັນທຳ ຖືວ່າເປັນຄວາມຄິດທີ່ດີທີ່ສຸດເນາະ. ສະນັ້ນພວກທີ່ຕໍ່ຕ້ານແມ່ນພວກໃດ? ແມ່ນພວກທີ່ເຂົາເຄີຍກິນຜ່ານມາ ຮັ່ງມີ ຈະເລີນໃນຈິດໃຈ ແຕ່ວ່າບໍ່ຈະເລີນເນາະ ເອີ້ນວ່າພວກບໍ່ຈະເລີນທາງດ້ານຈິດໃຈ ແຕ່ຈະເລີນທາງດ້ານວັດຖຸ. ເຂົາພາກັນເຮັດ ບໍ່ເກງໃຈໃຜອີກເນາະ. ກົດໝາຍຂຽນໄວ້ກໍບໍ່ສົນ ເພາະວ່າມັນບໍ່ຜິດເດ້ ມັນສາມາດເອົາເງິນນີ້ຊື້ ນັກກົດໝາຍມັນກໍເອົາເງິນຢູ່ນີ້ນະ ທຸກຢ່າງມັນກໍເອົາເງິນ. ສະນັ້ນການເອົາເງິນແລ້ວກໍເຮັດໃຫ້ກົດໝາຍບໍ່ມີຄວາມສັກສິດ. ຕໍ່ໄປຈະບໍ່ເປັນແນວນີ້ບາດນີ້. ຜູ້ທີ່ມານັ່ງຢູ່ໂຕະເພື່ອພິຈາລະນາຄະດີໃດໜຶ່ງ ຖ້າເຮັດບໍ່ຖືກກົດໝາຍ ຖືວ່າຖືກປະຫານ ຫຼືວ່າຖືກສາບແຊ່ງ. ຄັນເວົ້າໃນສະໄໝແຕ່ກີ້ ຖືກສາບແຊ່ງ. ຄັນສາບແຊ່ງແລ້ວມັນເປັນໃດ? ຕະກູນຕົວເອງມັນກໍເສຍພາບພົດ. ໂອ້ຍ ຕະກູນນີ້ນະ ສໍ້ໂກງນະ. ຕໍ່ໄປນີ້ນະ ຄັນມັນໝົດອຳນາດແລ້ວ ລູກຫຼານມັນຫັ້ນນະ ຖືວ່າເຮັດຫຍັງບໍ່ໄດ້ ຊິໄປດັງຢູ່ໃສບໍ່ໄດ້ເນາະ. ບໍ່ອື່ນເວົ້າໄກ ຢູ່ໃກ້ໆເຮົານີ້ ດຽວນີ້ມັນກໍຫາຍາກແລ້ວ ນາມສະກຸນພວກເຄີຍໂກງຢູ່ໃນລະບອບເກົ່າ ຫຼາຍຄົນກໍບໍ່ຢາກໃສ່ ປ່ຽນນາມສະກຸນ ປ່ຽນຫຍັງໄປຊັ້ນ ອາຍ ເຫັນບໍ່? ສະນັ້ນແຫຼະ ອັນນີ້ແຫຼະເຂົາເອີ້ນວ່າພວກຄິດລົບທັງມວນແຫຼະ ມັນຈະລົບໄປ ລົບໄປ ລົບໄປເນາະ. ຄັນເຮົາຄິດບວກໄວ້ ແນ່ນອນ ບໍ່ມີຫຍັງ ມັນກໍມີບວກຢູ່ໃນມືຢູ່ແລ້ວ. ມີປະຊາຊົນ ມີປະເທດຊາດ ມີຄວາມສາມັກຄີເນາະ. ອັນຄວາມສາມັກຄີນີ້ແຫຼະ ຄືຈຸດໜຶ່ງທີ່ເຮັດໃຫ້ທຸກບ່ອນມີໄຊຊະນະ. ຄືຊາວອີຣານ ຄືເຄີຍເວົ້ານະ ເປັນຫຍັງລັດຖະບານເຂົາຈຶ່ງຕັດສິນໃຈໂຈມຕີອິດສະຣາແອນ? ກໍຍ້ອນປະຊາຊົນເຂົາສາມັກຄີກັນອອກມາເວົ້າ ບໍ່ຕີບໍ່ໄດ້ບາດນີ້ ເຫັນບໍ່? ເຂົາສາມັກຄີກັນເດ້ ເຂົາບີບລັດຖະບານເດ້ ຈຳເປັນຕ້ອງໄດ້ເຮັດ. ບາດອິດສະຣາແອນເດ້ບາດນີ້ ເຂົາມີບໍ່ຄວາມສາມັກຄີ? ບໍ່ໄດ້ມີ ບໍ່ໄດ້ມີ. ເຂົາຢູ່ໃຜຢູ່ມັນ ກິນໃຜກິນມັນ. ມາມື້ນີ້ເຂົາໄປຢູ່ລວມກັນບາດນີ້ ແຕ່ວ່າຜູ້ໃດກໍເບິ່ງໜ້າກັນ ແລ້ວກໍບໍ່ໄດ້ສົນໃຈ. ຊິວ່າ ໂອ້ ຂ້ອຍຊ່ວຍເຈົ້າ ເຈົ້າຊ່ວຍຂ້ອຍ ຫາວິທີຄິດແກ້ໄຂວິກິດການໂຕນີ້ ເຂົາບໍ່ໄດ້ສົນໃຈ. ເຂົາເອົາໂຕໃຜໂຕມັນເນາະ ໂຕໃຜໂຕມັນ. ການຈັດຕັ້ງກໍບໍ່ມີເບິ່ງ ອີ່ຫຍັງກໍບໍ່ມີເບິ່ງເນາະ ເປັນແນວນັ້ນ. ເອົ້າ ເບິ່ງປະຕິບັດການບາດນີ້ ຖືວ່າທິດແລ້ວເນາະ ບໍ່ໄດ້ມາເວົ້າ ກໍຖືວ່ານັບແຕ່ວັນທີ 14 ຫາວັນທີ 20 ນີ້ ຢູ່ທະຫານ ກອງທະຫານພາກເໜືອຂ້າຕາຍໄປທັງໝົດ 1,250 ບັກ, ກອງທະຫານພາກຕາເວັນຕົກຂ້າຕາຍໄປທັງໝົດ 1,480 ບັກ, ກອງທະຫານພາກໃຕ້ຂ້າຕາຍໄປ 1,390 ບັກ, ກອງທະຫານພາກກາງຂ້າຕາຍໄປ 3,410 ບັກ, ກອງທະຫານພາກຕາເວັນອອກຂ້າຕາຍໄປ 1,350 ບັກ ແລະ ກອງທະຫານລຽບຂ້າຕາຍໄປ 470 ບັກ. ລວມທິດຜ່ານມານີ້ 9,350 ບັກເນາະ ບໍ່ໄດ້ໜ້ອຍເດ້. ສະນັ້ນເອີຣົບດຽວນີ້ວຸ່ນວາຍຂະໜາດ ວຸ່ນວາຍອີ່ຫຼີເນາະ. ບັດນີ້ວັນທີ 21 ຂ້າຕາຍໄປທັງໝົດ 1,320 ບັກ, ວັນທີ 22 ຂ້າຕາຍໄປທັງໝົດ 1,355 ບັກ. ກະບໍ່ໄດ້ໜ້ອຍແລ້ວເນາະ ມື້ພັນປາຍ ພັນປາຍ ພັນປາຍ ແຕ່ລະຈຸດ ແຕ່ລະເຂດ ແຕ່ລະບ່ອນທີ່ວ່ານັ້ນ ຣັດເຊຍຕີໄປຄູ່ມື້ ຄູ່ມື້. ເປັນຫຍັງຈຶ່ງເຮັດຊ້າ? ຄືຂ້າພະເຈົ້າເຄີຍເວົ້າ ຫຼາຍຄົນວ່າເປັນຫຍັງບໍ່ເຮັດໃຫ້ມັນແລ້ວ ເຮັດຊ້າ ຄືບ້ານເຮົາເອີ້ນວ່າ ຕີຊ້າໆ ໄດ້ພ້າເຫຼັ້ມງາມ. ດຽວນີ້ໄດ້ແລ້ວນີ້ເນາະ ຖືວ່າເກີດຂຶ້ນທຸກຢ່າງແລ້ວ. ຄວາມອ່ອນແອຂອງພວກຕາເວັນຕົກເລີ່ມແລ້ວ. ເຂົາເອີ້ນວ່າພວກນີ້ມັນຈົນຕາແຈເບິດແລ້ວດຽວນີ້. ມັນທ້າວເຄືອແລ້ວ. ມີຫຍັງມັນກໍທ້າວໄປເບິດດຽວນີ້ ເຮັດໄປເບິດ ບໍ່ໄດ້ສົນລະບຽບຫຼັກການ ບໍ່ໄດ້ສົນຫຍັງເບິດ ເພາະມັນຊິຕາຍແລ້ວ. ຄັນບໍ່ຍອມນີ້ມັນຕາຍ ຍອມກໍຖືກຈັບ ເຮັດແນວໃດບັດນີ້ ຈຳເປັນ ແນວໃດກໍຊິຕາຍ. ເອົາ ບັດນີ້ມາເບິ່ງຕົວເລກທັງໝົດເນາະ ນັບແຕ່ມື້ປະຕິບັດການມາຮອດມື້ວັນທີ 22 ເດືອນ 6 2025 ນີ້ ທຳລາຍຍົນຮົບໄດ້ທັງໝົດ 663 ລຳ, ທຳລາຍເຮລິຄອບເຕີໄດ້ທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄດ້ທັງໝົດ 64,846 ລຳ, ທຳລາຍລົດລູກສອນ ຖານຍິງລູກສອນ 611 ຊຸດ, ທຳລາຍລົດຖັງ ຍານກໍ່ອາວຸດສູ້ຮົບຕ່າງໆ 24,006 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງໄປທັງໝົດ 1,572 ຄັນ, ທຳລາຍປືນໃຫຍ່ ປືນຄົກໜ້າດິນທັງໝົດ 26,486 ຊຸດ, ແລ້ວກໍທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 37,138 ຊຸດ. ກະຊິເປັນເທົ່ານັ້ນເດ້ເນາະ, ອັນນີ້ມາເລົ່າສູ່ຟັງ ເປັນອັນນັ້ນ ເຫດການທັງໝົດຫັ້ນນະ. ສະນັ້ນເຮົາມາເບິ່ງຕໍ່ ມື້ໃດມື້ໜຶ່ງ ອີຣານຈະຕ້ອງໄດ້ຍິງຈະຫຼວດໄປໃສ່ອາເມລິກາ, ເພາະອາເມລິກາໄດ້ເອົາຍົນມາຖິ້ມລະເບີດໃສ່ອີຣານແລ້ວ ເປັນການປະກາດສົງຄາມໂດຍຕົງ, ເຊິ່ງບໍ່ມີຊາດໃດທີ່ວ່າຈະຂວາງກັ້ນ. ຈີນກະເວົ້າຢູ່ສະຫະປະຊາຊາດວ່າອາເມລິກາເຮັດຜິດກົດຂອງສະຫະປະຊາຊາດເນາະ ແລ້ວກະຜິດກົດຂອງອົງການປະລະມະນູສາກົນ. ອັນນີ້ຈີນກໍໄດ້ເວົ້າຊັດເຈນແລ້ວ. ສະນັ້ນການຕອບໂຕ້ຂອງອີຣານນີ້ຈະມີ ຫຼືບໍ່ມີ ອັນນີ້ເປັນສິດທິຂອງອີຣານຕໍ່ໄປ. ນີ້ ອັນນີ້ເຫັນໄດ້ຊັດເຈນແລ້ວເນາະ, ປະເທດໜຶ່ງແລ້ວອອກມາບອກວ່າ ຄັນອີຣານຕີອາເມລິກາ ຍິງຈະຫຼວດໃສ່ອາເມລິກາ ກໍແມ່ນບໍ່ຜິດ. ສະນັ້ນກຽມເອົາໂລດ ປະຊາຊົນອາເມລິກາ ກຽມເປັນຄືອິດສະຣາແອນ. ເອົາ ມື້ນີ້ຂໍໃຫ້ທຸກທ່ານສະບາຍດີ.